ສະຫຼຸບໜັງສື ພະລັງຂອງຄົນທີ່ກ້າເຮັດຫຍັງເກັບຄົນດຽວ ໃນຊີວິດຂອງໃຜເດ ທີ່ຈະມີຄົນຢູ່ນຳຕະຫຼອດເວລາ ຫຼື ຈະຢູ່ກັບໃຜໄດ້ຕະຫຼອດເວລາ ຕະຫຼອດທຸກສະຖານະການ. ສະນັ້ນ ຖ້າເຈົ້າບໍ່ສາມາດຢູ່ຄົນດຽວກັບຕົວເອງໄດ້ ຫຼື ບໍ່ໄດ້ດີພໍ, ມັນຈະເປັນຕາຢ້ານແນວໃດ? ມັນອາດຈະເປັນສິ່ງທີ່ໜ້າຢ້ານກົວຫຼາຍກວ່າການທີ່ບໍ່ມີໃຜເສຍອີກ. ບັນຫາຄືບາງຄັ້ງສັງຄົມ, ໜັງ, ລະຄອນ ຫຼື ການຕະຫຼາດສ້າງໜັງລະຄອນທີ່ເຮັດໃຫ້ເຊື່ອມຕໍ່ລະຫວ່າງຄົນເຮົາແມ່ນເປັນເລື່ອງໂຣແມນຕິກ ແລະ ໃຝ່ຝັນຈົນເກີນໄປ ແລະ ໃສ່ຮ້າຍປ້າຍສີຄົນທີ່ຢູ່ຄົນດຽວຕາມລຳພັງ ຫຼື ການຕ້ອງເຮັດສິ່ງໃດສິ່ງໜຶ່ງໂດຍຕົວຄົນດຽວເປັນເລື່ອງໜ້າລັງກຽດໜ້າຊັງ. ທັງໆທີ່ມັນເປັນສ່ວນໜຶ່ງທີ່ສຳຄັນຂອງຊີວິດ, ມັນເປັນເຄື່ອງມືທີ່ສຳຄັນສຳລັບການປູກຝັງວຸດທິພາວະການເຕີບໃຫຍ່ຂອງມະນຸດທຸກຄົນ. ທ່ານ ໂກໂດ ໂທຄິໂອ ຜູ້ຂຽນໜັງສືເຫຼັ້ມນີ້ ເອີ້ນວຸດທິພາວະອັນສົມບູນຈາກການຢູ່ຄົນດຽວ ຫຼື ເຮັດສິ່ງໃດໜຶ່ງເກັບຕົວຄົນດຽວນີ້ວ່າຄວາມສຸກຂອງການເປັນຜູ້ໃຫຍ່ນັ້ນເອງ. ເດັກນ້ອຍທີ່ມີຄວາມເຂັ້ມແຂງ ແລະ ເຂົ້າໃຈສິ່ງຕ່າງໆງ່າຍ. ຜູ້ໃຫຍ່ທີ່ມີຄວາມໝັ້ນໃຈໃນການດຳລົງຊີວິດ. ຄູ່ຮັກ ຫຼື ຄູ່ຊີວິດທີ່ມີຄວາມໝັ້ນຄົງໃນຄວາມສຳພັນ, ຄົນເຫຼົ່ານັ້ນທັງໝົດລ້ວນມີທັກສະທີ່ສຳຄັນໃນການທີ່ສາມາດເຮັດຫຍັງໄດ້ຄົນດຽວ. ຄົນເຫຼົ່ານີ້ຮູ້ວິທີທີ່ຈະຢູ່ກັບຄົນອື່ນ. ໃນເວລາດຽວກັນ, ພວກເຂົາກໍໃຫ້ຄ່າສູງໃນການໃຊ້ເວລາກັບຕົວເອງ. ປຶ້ມຫົວນີ້ຍັງສະແດງໃຫ້ເຫັນວ່າການຢູ່ຄົນດຽວເປັນ ມັນຍັງກ່ຽວຂ້ອງກັບທັກສະອີກຫຼາຍໆຢ່າງທີ່ມີຄວາມສຳຄັນຫຼາຍຕໍ່ຄວາມສຳເລັດໃນຊີວິດການຮຽນ, ການເຮັດວຽກງານ ແລະ ເສັ້ນທາງຂອງອາຊີບອີກດ້ວຍ. ບໍ່ມີນັກສຶກສາທີ່ເກັ່ງກຽດນິຍົມ, ນັກກິລາທີ່ຍິ່ງໃຫຍ່, ນັກທຸລະກິດຊັ້ນນຳ, ນັກຄິດຄົ້ນຂອງໂລກ ຫຼື ນັກສິລະປິນຄົນໃດທີ່ບໍ່ຮູ້ຄຸນຄ່າອັນມະຫາສານຂອງການມີເວລາຢູ່ຄົນດຽວ, ໄດ້ເຮັດຫຍັງຢູ່ຄົນດຽວ, ໄດ້ຄິດ ແລະ ອ່ານຄົນດຽວຕາມລຳພັງ, ພະລັງຂອງການກ້າເຮັດຫຍັງເກັບຄົນດຽວ. ໃນປັດຈຸບັນມີໂຊຊຽວສື່ມວນຊົນເຊັ່ນ ເຟສບຸກ, ຕິກຕອກ, ຢູທູບ ແລະ ໂທລະສັບທີ່ເປັນອຸປະກອນທີ່ໃຊ້ໂປຣແກຣມເຫຼົ່ານີ້ ເຮັດໃຫ້ມີປະຕິສຳພັນກັບຜູ້ຄົນຕະຫຼອດເວລາ, ຈົນມາຮອດປັດຈຸບັນນີ້ໄດ້ກາຍເປັນຍຸກແຫ່ງການເຊື່ອມໂຍງເຂົ້າກັນ. ໂຊຊຽວມີເດຍໄດ້ກາຍເປັນເຄື່ອງມືເພື່ອປະຕິບັດຕາມຄວາມຕ້ອງການນັ້ນ ທີ່ມະນຸດຍອມຮັບຢ່າງເຕັມໃຈ, ຄົນສ່ວນໃຫຍ່ຈຶ່ງພະຍາຍາມໜີຫ່າງຈາກການເຮັດຫຍັງເກັບຄົນດຽວ ແລະ ພະຍາຍາມບໍ່ໃຫ້ໃຜເຫັນ ຫຼື ຮູ້ເວລາທີ່ຢູ່ຄົນດຽວ. ການມີຄວາມເຊື່ອເຊັ່ນນີ້ຈະເຮັດໃຫ້ເຈົ້າຝືນຄົບກັບຄົນທີ່ບໍ່ສາມາດເຂົ້າກັນໄດ້ ຫຼື ເອົາຕົວເອງເຂົ້າໄປຢູ່ໃນກຸ່ມຄົນທີ່ເຂົ້າກັນບໍ່ໄດ້ພຽງເພາະວ່າບໍ່ຢາກຢູ່ຄົນດຽວ, ບໍ່ຢາກຖືກເບິ່ງວ່າເປັນຄົນບໍ່ດີໃນສາຍຕາຄົນອື່ນ. ການເຮັດແບບນີ້ເຮັດໃຫ້ມັນບໍ່ສາມາດເປີດເຜີຍຄວາມເປັນຕົນເອງໄດ້ ແລະ ຕ້ອງໃຊ້ຊີວິດດ້ວຍການຝືນທົນ ເພື່ອໃຫ້ກົມກືນໄປກັບຄົນອ້ອມຂ້າງ, ຈົນນຳໄປສູ່ບັນຫາທາງຈິດໃຈ. ຄົນຈຳນວນຫຼາຍຮູ້ສຶກເບື່ອໜ່າຍກັບຄວາມສຳພັນລະຫວ່າງບຸກຄົນ, ແຕ່ກໍບໍ່ສາມາດຊອກຫາທາງອອກໄດ້. ພະລັງຂອງການກ້າເຮັດຫຍັງແບບຄົນດຽວ ແມ່ນຄວາມສາມາດ ແລະ ທັກສະທີ່ສາມາດຝຶກຝົນໄດ້. ການດຳລົງຊີວິດທ່າມກາງຄວາມສຳພັນກັບຄົນໃນສັງຄົມ ໂດຍທີ່ຍັງຕັ້ງໝັ້ນໃນຄວາມຄິດຂອງຕົນເອງ ແລະ ຮັບຜິດຊອບຊີວິດຂອງຕົນເອງໄດ້ ຈະຮູ້ສຶກມ່ວນບໍ່ວ່າຈະຢູ່ກັບຄົນອື່ນ ຫຼື ຢູ່ຄົນດຽວ. ເຖິງແມ່ນວ່າເວລາທີ່ຕ້ອງຢູ່ຄົນດຽວກໍຈະບໍ່ຮູ້ສຶກໂດດດ່ຽວ. ການທີ່ຈະມີຄວາມຮູ້ສຶກທີ່ດີດັ່ງກ່າວໄດ້ນັ້ນ ຕ້ອງອາໄສການລົມກັບຕົວເອງ ຫຼື ເອີ້ນວ່າການສະທ້ອນຕົວຕົນ ເຮັດຈົນມັນກາຍເປັນນິໄສ. ການສະທ້ອນຕົວຕົນແມ່ນຂະບວນການຮຽນຮູ້ຂັ້ນສູງທີ່ຕ້ອງອາໄສການຮັບຮູ້ ແລະ ການຍອມຮັບຄ່ານິຍົມຂອງຕົນເອງ. ໃຫ້ໃຊ້ມັນເປັນພື້ນຖານສຳລັບການເບິ່ງຄືນປະສົບການຂອງຕົນເອງ ແລ້ວວິເຄາະເພື່ອປັບປ່ຽນວິທີ ຄວາມຄິດ ຫຼື ພຶດຕິກຳຂອງຕົນເອງໃຫ້ຖືກຕ້ອງ ແລະ ພັດທະນາຕົນເອງໃຫ້ດີຫຼາຍຂຶ້ນໄປ. ບົດທີ 1 ການສະທ້ອນຕົວຕົນ. ຄົນທີ່ຢ້ານການຢູ່ຄົນດຽວມັກຈະບໍ່ຮູ້ຈັກຕົນເອງດີ. ເນື່ອງຈາກວ່າການຢູ່ ຫຼື ຕິດຕໍ່ກັບໃຜຜູ້ໜຶ່ງຕະຫຼອດເວລານີ້ ເຮັດໃຫ້ບໍ່ມີເວລາທີ່ຈະສະທ້ອນຕົວຕົນຂອງຕົນເອງໄດ້. ຄົນທີ່ເວົ້າວ່າບໍ່ມີຄວາມຫວັງສຳລັບອະນາຄົດກໍເຊັ່ນກັນ. ເພາະບໍ່ຮູ້ວ່າຕົນເອງເກັ່ງ ຫຼື ບໍ່ເກັ່ງຫຍັງ, ຈຶ່ງບໍ່ຮູ້ວ່າຈະເຮັດແນວໃດດີ ແລະ ຖືກຄວາມກັງວົນ ຫຼື ຄວາມສິ້ນຫວັງເຂົ້າຄວບຄຸມ. ຍິ່ງຮູ້ຈັກຕົນເອງຫຼາຍຂຶ້ນເທົ່າໃດ ກໍຍິ່ງສາມາດເຫັນເສັ້ນທາງຂອງການໃຊ້ຊີວິດໄດ້ຊັດເຈນຍິ່ງຂຶ້ນ. ນີ້ຈະສົ່ງຜົນກະທົບຕໍ່ທຸກດ້ານຂອງຊີວິດ ເຊັ່ນ ການເລືອກບ່ອນເຮັດວຽກ, ຄວາມສຳພັນກັບຜູ້ຄົນ, ການໃຊ້ເງິນ ແລະ ມັນຍັງເປັນວິທີນຳຄວາມສຸກມາໃຫ້ອີກດ້ວຍ. ຕົວຕົນທີ່ອ່ອນແອນັ້ນບໍ່ຈຳເປັນຕ້ອງໄດ້ພະຍາຍາມເຕີມແຕ່ງ ຫຼື ບັງຄັບເຮັດເພື່ອໃຫ້ໂດດເດັ່ນ, ແຕ່ຈົ່ງໃຫ້ສະແດງຕົວຕົນທີ່ເປັນຢູ່ໃນຕອນນີ້ອອກໄປ. ຖ້າຍອມຮັບວ່າຕົນເອງເປັນຄົນແບບນີ້ ແລະ ສືບຕໍ່ສະແດງຕົວຕົນນັ້ນອອກໄປເລື້ອຍໆ, ຕໍ່ໃຫ້ເຈົ້າຈະເປັນຄົນທີ່ອ່ອນແອກໍບໍ່ຮູ້ສຶກກັງວົນກັບມັນອີກຕໍ່ໄປ. ໃນທາງກົງກັນຂ້າມ, ຖ້າກໍຫາກມີແຕ່ກັງວົນກັບຂໍ້ເສຍຂອງຕົນເອງ, ຈະຮູ້ສຶກເສຍໃຈກັບອະດີດທີ່ຜ່ານມາ. ບໍ່ມີໃຜສາມາດທົດແທນໃຜໄດ້. ຕົວເຮົາເອງເປັນພຽງຄົນດຽວໃນໂລກທີ່ບໍ່ຄືກັບຄົນອື່ນໆ. ຢຸດຢູ່ກັບໃຜຜູ້ໜຶ່ງຕະຫຼອດເວລາຢູ່ໃນບ່ອນເຮັດວຽກແຫ່ງດຽວກັນ, ມີທັງຄົນທີ່ບອກວ່າມ່ວນໄປກັບການເຮັດວຽກ, ກັບຄົນທີ່ບອກວ່າເບື່ອວຽກ ແລະ ຢາກລາອອກ. ຄວາມຮູ້ສຶກທີ່ມີຕໍ່ສິ່ງຕ່າງໆບໍ່ໄດ້ມາຈາກໃຜຕັດສິນໃຈວ່າມ່ວນ, ເບື່ອ, ດີໃຈ ຫຼື ບໍ່ພໍໃຈ. ແຕ່ຄວາມຮູ້ສຶກເຫຼົ່ານີ້ແຕກຕ່າງກັນໄປ. ມັນຂຶ້ນຢູ່ກັບວ່າຍອມຮັບສະຖານະການດັ່ງກ່າວດຽວໃດ. ຍອມຮັບສິ່ງຕ່າງດ້ວຍຄວາມຮູ້ສຶກໃນແງ່ດີ, ເຮັດໃຫ້ໄດ້ເບິ່ງການເຄື່ອນໄຫວຂອງຈິດໃຈຂອງຕົນເອງຈາກຈຸດທີ່ຫ່າງອອກໄປ. ມັນຄ້າຍຄືກັບການສ້າງຕົນເອງອີກຄົນໜຶ່ງຂຶ້ນມາເດນ. ຖ້າສາມາດເຮັດໄດ້ດຽວນີ້, ມັນເອີ້ນວ່າການສະທ້ອນຕົວຕົນ. ເມື່ອສະທ້ອນຕົວຕົນເລື້ອຍ, ຈະສາມາດໄດ້ຍິນສຽງຂອງຕົວເອງທີ່ຖືກເຊື່ອງໄວ້ຢູ່ບ່ອນເລິກພາຍໃນ. ຖ້າຟັງສຽງຂອງຕົວເອງທີ່ເຊື່ອງໄວ້ເລິກຢູ່ພາຍໃນໄດ້ຢ່າງຊັດເຈນ, ເຖິງແມ່ນວ່າໃນເວລາທີ່ສັບສົນ, ກໍຍັງສາມາດຕັດສິນໃຈໂດຍອີງໃສ່ຄວາມເຊື່ອຂອງຕົນເອງໂດຍສັນຊາດຕະຍານໄດ້. ການທີ່ບໍ່ເບິ່ງເລື່ອງເລັກນ້ອຍໃຫ້ກາຍເປັນເລື່ອງໃຫຍ່, ສິ່ງທີ່ສຳຄັນແມ່ນການເບິ່ງຄືນປະສົບການຂອງຕົນເອງເປັນປະຈຳ ແລະ ພະຍາຍາມຊອກຫາສິ່ງທີ່ເປັນເຫດ ແລະ ຜົນ. ຢຸດແລ່ນໜີຈາກຄວາມເຈັບປວດ. ການກະທຳທີ່ຕ້ອງອາໄສຄວາມກ້າຫານ. ຄົນທີ່ຂາດຄວາມກ້າຫານຈະຫຼີກລ່ຽງການປະເຊີນໜ້າກັບຄວາມຮູ້ສຶກຂອງຕົນ. ຢ່າພະຍາຍາມປະຕິເສດຕົວເອງ, ຈະຕ້ອງຍອມຮັບກັບອາລົມທີ່ເກີດຂຶ້ນວ່າ ນັ້ນແມ່ນຄວາມຮູ້ສຶກຂອງເຮົາໂດຍບໍ່ມີການປະຕິເສດມັນ. ຖ້າພະຍາຍາມປະຕິເສດກໍຈະຍິ່ງເປັນເກີດຄວາມກົດດັນໃຫ້ຕົວເອງຫຼາຍຂຶ້ນ. ການຍອມຮັບສຽງຂອງຕົນເອງທີ່ຫຼັ່ງໄຫຼອອກມາໂດຍທຳມະຊາດ. ດັ່ງນັ້ນ, ຖ້າຮູ້ສຶກອິດເມື່ອຍ ແລະ ຢາກພັກຜ່ອນ, ໃຫ້ຍອມຮັບຄວາມຮູ້ສຶກທີ່ແທ້ຈິງນັ້ນວ່າ ເຮົາຕ້ອງການການພັກຜ່ອນ. ການເຮັດແບບນີ້ຈະພາໃຫ້ຫຼຸດອອກຈາກຄວາມຄິດທີ່ວ່າ ຕ້ອງເຮັດເຫບ, ແຕ່ຈະສັງເກດເຫັນວ່າຈິດໃຈທີ່ແທ້ຈິງກຳລັງບອກເຫບນີ້ຢູ່, ເຊົາມີຕາຕະລາງວຽກທີ່ເຄັ່ງຄັດ. ການຢູ່ຄົນດຽວ ຫຼື ຄວາມໂດດດ່ຽວມີພະລັງໃນການຟື້ນຟູຕົວເອງໃນແຕ່ລະມື້. ໄດ້ພົບປະຫຼາຍຄົນ ແລະ ເຫດການຫຼາຍຢ່າງ ເຮັດໃຫ້ສາມາດສະສົມປະສົບການຫຼາຍຢ່າງເພີ່ມຂຶ້ນທຸກໆມື້. ຍັງດຶງດູດຄວາມຮູ້ສຶກ ແລະ ຄວາມຮູ້ໃໝ່ໆ. ສິ່ງເຫຼົ່ານີ້ອາດເຮັດໃຫ້ເກີດຄວາມຮູ້ສຶກຕ່າງເຊັ່ນ ຄວາມກັງວົນ, ຄວາມໂມໂຫ, ຄວາມສຸກ ແລະ ຄວາມໂສກເສົ້າ. ບາງຄັ້ງຍັງພົບກັບສະຖານະການທີ່ຂັດກັບຄ່ານິຍົມ ຫຼື ແນວຄວາມຄິດຂອງຕົນເອງ ແລະ ຕ້ອງຝຶກຍອມຮັບຜົນລັບຕ່າງທີ່ບໍ່ເປັນໄປຕາມທີ່ຕ້ອງການ. ມະນຸດບໍ່ໄດ້ພັດທະນາຕົນເອງໂດຍການມີປະຕິສຳພັນ ຫຼື ຢູ່ຮ່ວມກັບຄົນອື່ນ, ແຕ່ຕ້ອງມີຂະບວນການທີ່ນຳເອົາສິ່ງກະຕຸ້ນຈາກການໂຕ້ນັ້ນເຂົ້າໄປໃນຕົວ, ມາກະທົບກັບຄວາມຕັ້ງໃຈ ຫຼື ຄຸນຄ່ານິຍົມ ຈົນຖືກປັບປ່ຽນໃຫ້ກາຍເປັນພຶດຕິກຳທີ່ເໝາະສົມ, ມັນຈຶ່ງຈະປ່ຽນແປງ ແລະ ພັດທະນາຕົນເອງໃຫ້ດີຂຶ້ນ. ບາງຄົນຍັງບໍ່ມັກໃຊ້ເວລາຢູ່ຄົນດຽວ ເພາະມັນເປັນຍ້ອນຂະບວນການລວບລວມຈິດໃຈໃຫ້ເປັນໜຶ່ງຂອງເຂົາຍັງບໍ່ດີພໍ, ເຮັດໃຫ້ຈິດໃຈຍັງສັບສົນ. ດັ່ງນັ້ນ, ຄົນເຫຼົ່ານີ້ຈຶ່ງມັກຈະເຮັດສິ່ງທີ່ກົງກັນຂ້າມກັບຄວາມໂດດດ່ຽວ ເຊັ່ນ ພະຍາຍາມເອົາຕົນເອງເຂົ້າໄປລວມກຸ່ມກັບຄົນອື່ນ ເພື່ອຢືນຢັນການມີຕົວຕົນຢູ່ຂອງຕົນເອງ ຫຼື ໂຊຊຽວມີເດຍ ເພື່ອຢືນຢັນຕົວເອງມີການພົວພັນກັບຜູ້ຄົນ. ນັ້ນແມ່ນຈິດໃຈທີ່ຍັງບໍ່ທັນມີຄວາມສຸກພຽງພໍ. ໃນຄວາມເປັນຈິງແລ້ວ, ຄົນທີ່ມີສຸຂະພາບຈິດ ທີ່ມີຄວາມສຸກຈະມັກຄວາມໂດດດ່ຽວ. ການເຮັດວຽກໜັກຈົນລະເລີຍຕົວເອງ, ບໍ່ສາມາດປະເຊີນກັບຄວາມກັງວົນ, ຄວາມທຸກທໍລະມານຕ່າງໆ, ເຮັດໃຫ້ເບິ່ງບໍ່ເຫັນທາງເລືອກທີ່ຈະພັກຜ່ອນ ຫຼື ເຊົາໄດ້. ສະນັ້ນ, ບໍ່ວ່າວຽກຈະຫຍຸ້ງປານໃດ, ຈະຕ້ອງຊອກຫາເວລາຢູ່ກັບຕົວເອງໃຫ້ໄດ້. ເຖິງແມ່ນວ່າບ່ອນເຮັດວຽກ ຫຼື ສາຍງານທີ່ເຮັດມີວຽກຢູ່ຫຼາຍ, ກໍເລືອກທີ່ຈະຈັດວິທີການເຮັດວຽກໃຫ້ວ່າງໄດ້. ເພາະຮູ້ຄວາມສຳຄັນຂອງການໃຊ້ເວລາສະທ້ອນຕົວຕົນ. ມີເວລາທີ່ຈະສະທ້ອນຕົວຕົນຊ່ວຍໃຫ້ເຊັນເຊີໃນໂຕເຮັດວຽກໄດ້ໄວຂຶ້ນ. ດັ່ງນັ້ນ, ເມື່ອເກີດເຫດການຕ່າງໆ ຢູ່ໃນສະຖານະການທີ່ຕົນເອງຖືກລະເລີຍ, ຈະສາມາດທີ່ຈະຄິດ ແລະ ຕອບສະໜອງຢ່າງຊັດເຈນວ່າແບບນີ້ແມ່ນດີແລ້ວ ຫຼື ບໍ່ກໍຄິດວ່າມີບາງສິ່ງບາງຢ່າງທີ່ແປກໄປ. ເວລາທີ່ໄດ້ຢູ່ກັບຕົວເອງຄືຊ່ວງເວລາທີ່ສຳຄັນທີ່ຈະຄວບຄຸມຊີວິດຂອງຕົວເອງ, ເຊົາໂຍນຄວາມຜິດໄປໃຫ້ຄົນອື່ນ. ຄົນທີ່ມ່ວນກັບການຢູ່ກັບຕົນເອງ. ເຮັດຫຍັງຢູ່ຄົນດຽວແມ່ນຄົນທີ່ສາມາດຢືນໄດ້ດ້ວຍຕົນເອງ ແລະ ສາມາດຄວບຄຸມຊີວິດຂອງຕົນເອງໄດ້. ຄຳວ່າ ຢືນໄດ້ດ້ວຍຕົນເອງ ໃນທີ່ນີ້ມີຄວາມໝາຍເຖິງໃນແງ່ຂອງການໃຊ້ຊີວິດ, ມີກຳລັງທາງດ້ານການເງິນ. ສ່ວນການຄວບຄຸມນັ້ນໝາຍເຖິງລັກສະນະດ້ານຈິດໃຈ, ຍິ່ງເປັນຄົນທີ່ສາມາດເພິ່ງພາໄດ້ ແລະ ສາມາດຄວບຄຸມຊີວິດຂອງຕົນເອງໄດ້ ກໍຈະຍິ່ງມີອິດສະຫຼະພາບຫຼາຍຂຶ້ນ. ແຕ່ເວລາຢູ່ກັບຄົນອື່ນ, ອິດສະຫຼະພາບນີ້ຖືກຈຳກັດໃຫ້ແຄບລົງ. ໃນທາງກົງກັນຂ້າມ, ເມື່ອຕ້ອງການເຮັດບາງສິ່ງບາງຢ່າງ ຫຼື ຢາກໄປໃສ, ແຕ່ເຮັດບໍ່ໄດ້ ເພາະວ່າບໍ່ມີໃຜໄປນຳນັ້ນ ກໍເຮັດໃຫ້ຊີວິດຈຳກັດເຊັ່ນດຽວກັນ. ແຕ່ຖ້າບໍ່ກັງວົນກ່ຽວກັບການເຮັດສິ່ງໃດສິ່ງໜຶ່ງດ້ວຍຕົວຄົນດຽວ, ຈະໄປໃສ ຫຼື ມ່ວນຊື່ນກັບສິ່ງຕ່າງໆໄດ້ໂດຍລຳພັງ. ການດຳລົງຊີວິດຢູ່ຄົນດຽວເຮັດໃຫ້ບໍ່ໄດ້ຮັບອິດທິພົນ ຫຼື ຂໍ້ຈຳກັດຈາກຜູ້ອື່ນ. ສາມາດຕັດສິນໃຈເຮັດສິ່ງຕ່າງໆໄດ້ດ້ວຍຕົນເອງ. ການທີ່ເຮັດສິ່ງຕ່າງໆເປັນອິດສະຫຼະດ້ວຍຄວາມຄິດ ແລະ ເງື່ອນໄຂຂອງຕົນເອງ, ໂດຍບໍ່ມີການຈັດການກັບຄົນອື່ນເຊັ່ນນີ້ ເອີ້ນວ່າອິດສະຫຼະພາບ ແລະ ສິ່ງທີ່ສຳຄັນທີ່ເຮັດໃຫ້ໄດ້ມາອິດສະຫຼະພາບນີ້ກໍຄືຄວາມຮູ້ສຶກຂອງຄວາມຮັບຜິດຊອບຕໍ່ຕົນເອງ, ການຫຼຸດພົ້ນອອກຈາກຄວາມອ່ອນແອ ແລະ ໄດ້ຄວາມອິດສະຫຼະພາບ ແລະ ຄວາມສຳເລັດຕ້ອງລົງມືເຮັດສິ່ງຕ່າງໆດ້ວຍຄວາມຄິດທີ່ວ່າທຸກຢ່າງແມ່ນຄວາມຮັບຜິດຊອບຂອງຕົນເອງ. ຖ້າຄິດໄດ້ແບບນີ້ຈະຄິດໄດ້ວ່າຕົນເອງຄວນເຮັດຫຍັງຕອນນີ້, ທັງຍັງຄາດເດົາອະນາຄົດ ແລະ ຮູ້ວິທີການກະກຽມສຳລັບຄວາມສ່ຽງຕ່າງໆທີ່ອາດຈະເກີດຂຶ້ນ, ຢຸດການສ້າງພາບ. ຄົນທີ່ຢ້ານຄວາມໂດດດ່ຽວຄືຄົນທີ່ມັກຄິດວ່າຄົນອື່ນຈະເບິ່ງດຽວດາຍ, ມັກເຮັດໃຫ້ຄົນອ້ອມຂ້າງຄິດວ່າສຸດຍອດໄປເລີຍ. ເກັ່ງແທ້, ໜ້າອິດສາເນາະ. ນັ້ນແມ່ນເຫດຜົນທີ່ເຮັດໃຫ້ຮູ້ສຶກຢາກເປັນປະທານຂອງບໍລິສັດ, ຢາກເປັນດາລາ, ຢາກເປັນຄົນລວຍ, ເມື່ອຢ້ານທີ່ຈະບໍ່ໄດ້ຮັບການຍອມຮັບຈາກຄົນອ້ອມຂ້າງ, ຈົນບໍ່ໄດ້ລົງມືເຮັດຫຍັງ, ເຮັດໃຫ້ຮູ້ສຶກຊັງຕົນເອງ. ປະເພດແບບນີ້ມີຫຼາຍ. ການໃຫ້ຄວາມສຳຄັນກັບຄົນອື່ນສົ່ງຜົນໃຫ້ເກີດການສະແດງອອກໄປໂດຍຫຼອກລວງຕົວຕົນຂອງຕົນເອງ ແລະ ຈິດໃຈທີ່ແທ້ຈິງ, ສົ່ງຜົນເຮັດໃຫ້ສະພາບຈິດໃຈເກີດຄວາມອ່ອນໄຫວ. ຄວາມສາມາດທີ່ຈະມີຄວາມສຸກກັບຄວາມໂດດດ່ຽວ, ມັນຈະເຮັດໃຫ້ບໍ່ສົນໃຈສາຍຕາຂອງຄົນອື່ນ ແລະ ກ້າທີ່ຈະສະແດງຕົວຕົນທີ່ເປັນຢູ່ໃນປັດຈຸບັນອອກມາ, ດັ່ງນັ້ນຈຶ່ງສາມາດດຳເນີນຊີວິດໄດ້ຢ່າງສັດຊື່ກັບຕົວເອງ. ໂດຍບໍ່ມີການປິດບັງ ຫຼື ການສ້າງພາບ, ເຮັດໃຫ້ມີຄວາມຮູ້ສຶກວ່າທຸກໆມື້ແມ່ນມື້ທີ່ສົດໃສແທ້. ບົດທີ 2 ຄວາມສຳພັນລະຫວ່າງບຸກຄົນ. ຄົນທີ່ເບິ່ງການຢູ່ຄົນດຽວໃນທາງລົບແມ່ນຄົນທີ່ຢ້ານການຖືກກຽດຊັງທີ່ສຸດ. ຄົນເຫຼົ່ານີ້ເຊື່ອວ່າມະນຸດບໍ່ສາມາດໃຊ້ຊີວິດໂດຍລຳພັງໄດ້ ຫຼື ມະນຸດເປັນສັດສັງຄົມ. ສະນັ້ນຈຶ່ງພະຍາຍາມໃຫ້ຄວາມສຳຄັນກັບໝູ່ເພື່ອນຫຼາຍ. ແນ່ນອນວ່ານີ້ບໍ່ແມ່ນເລື່ອງຜິດ ແລະ ສັງຄົມກໍມີຄວາມສຳຄັນແທ້, ແຕ່ມັນກໍອາດເຮັດໃຫ້ການດຳລົງຊີວິດບໍ່ແມ່ນຕົວເອງ, ຈົມຢູ່ໃນຄວາມຄຽດ, ຄວາມກົດດັນ ແລະ ສາມາດເຮັດໃຫ້ຕົວເອງເຈັບປວດໄດ້. ຫຼາຍຄົນຄິດວ່າຖ້າສະແດງຕົວຕົນທີ່ແທ້ຈິງອອກໄປ, ຈະຖືກເບິ່ງວ່າບໍ່ຮູ້ຈັກສະຖານະການອ້ອມຂ້າງ, ເຮັດໃຫ້ຄົບຫາກັນໄດ້ຍາກ ຫຼື ຖືກກີດກັ້ນຈາກຄົນອ້ອມຂ້າງ. ແຕ່ຖ້າເປັນຕົວຂອງຕົວເອງແລ້ວຖືກກຽດຊັງ ຈະຍັງສາມາດເອີ້ນຄົນອື່ນວ່າໝູ່ເພື່ອນໄດ້ຫຼືບໍ່? ການໃຊ້ເວລາກັບຄົນແບບນີ້ຈະມີປະໂຫຍດຫຍັງ? ການຍອມຮັບຕົວຕົນທີ່ແທ້ຈິງຂອງອີກຝ່າຍ ແລະ ອີກຝ່າຍກໍຍອມຮັບຕົວຕົນທີ່ແທ້ຈິງຂອງເຮົາ. ຄວາມສຳພັນແບບນີ້ຈຶ່ງເອີ້ນວ່າມິດຕະພາບໄດ້. ບາງຄົນອາດຈະຄິດວ່າຄວນຈະມີໝູ່ເພື່ອນໄວ້ເພື່ອໃຫ້ຄຳປຶກສາໃນເວລາທີ່ເກີດວິກິດການ, ແຕ່ຄຳວ່າວິກິດການໝາຍເຖິງສະຖານະການແບບໃດ ແລ້ວຄົນທີ່ສາມາດຈັດການກັບສະຖານະການແບບນີ້ໄດ້ຈະມີຈັກຄົນ? ແນ່ນອນວ່າການມີໝູ່ເພື່ອນຫຼາຍມີຂໍ້ດີທີ່ວ່າເວລາບໍ່ຮູ້ຈະປຶກສາໃຜຍ່ອມມີຄົນແນະນຳໄດ້ຫຼາຍ. ແຕ່ໃນປັດຈຸບັນສາມາດຄົ້ນຫາ ແລະ ເຂົ້າເຖິງຜູ້ຊ່ຽວຊານຜ່ານທາງອິນເຕີເນັດໄດ້. ໝູ່ເພື່ອນທີ່ສາມາດປຶກສາໄດ້ໃນເວລາເກີດວິກິດຈຶ່ງບໍ່ຈຳເປັນອີກຕໍ່ໄປ. ຕໍ່ໃຫ້ມີໝູ່ເພື່ອນຫຼາຍພຽງໃດ, ແຕ່ຖ້າບໍ່ມີເງິນ ຫຼື ເວລາ ຊຶ່ງເປັນທາງເລືອກສຳລັບການເຮັດສິ່ງທີ່ມ່ວນກໍນ້ອຍລົງ. ໝູ່ເປັນພຽງສ່ວນໜຶ່ງທີ່ເຮັດໃຫ້ຊີວິດມີຄວາມໝາຍຫຼາຍຂຶ້ນ, ແຕ່ບໍ່ແມ່ນເປັນຕົວຊີ້ວັດຂອງຄວາມສຸກ. ເຖິງແມ່ນວ່າຈະບໍ່ມີໝູ່ເພື່ອນ, ແຕ່ບາງຄົນກໍມີຄວາມສຸກໄດ້ ເມື່ອເວລາໄດ້ເບິ່ງກາຕູນ ຫຼື ຫຼິ້ນເກມທີ່ມັກ ຫຼື ເຮັດໃນສິ່ງທີ່ມັກແລ້ວມີຄວາມສຸກ. ໃນຕອນນີ້ຖ້າຫາກວ່າໃຜແມ່ນກຳລັງຄວາມກົດດັນ, ຄຽດ ແລະ ເມື່ອຍໃນການຄວາມສຳພັນກັບຜູ້ຄົນ, ລອງພະຍາຍາມຖິ້ມຄວາມກົດດັນຈາກໂລກທັງໝົດທີ່ເວົ້າວ່າຕ້ອງໃຫ້ຄວາມສຳພັນກັບໝູ່ກ່ອນ. ແລ້ວຖາມຕົວເອງວ່າ ແມ່ນຫຍັງກັນແທ້ຄືສິ່ງທີ່ຈຳເປັນ ແລະ ສິ່ງສຳຄັນທີ່ເຮັດໃຫ້ຊີວິດມີຄວາມໝາຍ? ເວລາໃດທີ່ມີຄວາມສຸກ ຫຼື ເພື່ອເຮັດໃຫ້ຕົນເອງມີຄວາມສຸກຕ້ອງເປັນຄົນແບບໃດ? ຢຸດການບັງຄັບຕົວເອງ. ຖ້າຫາກເປັນຄົນທີ່ບໍ່ຢ້ານຄວາມໂດດດ່ຽວ, ຈະບໍ່ເຮັດຫຍັງຍ້ອນເຫດຜົນທີ່ວ່າເພາະບໍ່ຢາກຢູ່ຄົນດຽວ ຫຼື ເພາະດີກວ່າການຢູ່ຄົນດຽວ. ເພາະສະນັ້ນຈົ່ງເລືອກຄົບຄົນທີ່ເຮັດໃຫ້ຊີວິດມີຄວາມໝາຍ ແລະ ເລືອກທີ່ຈະບໍ່ຕົບຫາກັບຄົນທີ່ບໍ່ດີຕໍ່ຕົວເອງ. ຄວາມສຳພັນທີ່ເຫຼືອໄວ້ມີແຕ່ຄົນດີໆໂດຍບໍ່ຕ້ອງປະນີປະນອມ ຈະນຳໄປສູ່ຊີວິດທີ່ມີຄວາມສຸກ. ຈົ່ງໃຊ້ຊີວິດໂດຍເອົາຕົວເອງ ແລະ ເປົ້າໝາຍເປັນສູນກາງໃຫ້ຫຼາຍຂຶ້ນ. ຄວນໃຫ້ມີຄວາມສຳຄັນກັບສິ່ງທີ່ຕົນເອງຕ້ອງການເຮັດທີ່ຈະເຮັດ ຫຼື ເປົ້າໝາຍຂອງຕົນເອງເປັນຢ່າງເລັກ. ຖ້າຫາກພິຈາລະນາຢ່າງລະອຽດວ່າ ຈາກນີ້ຕໍ່ໄປຈະດຳລົງຊີວິດແນວໃດໃຫ້ຄຸ້ມຄ່າ, ຈະຄິດໄດ້ວ່າການຫຼອກຕົນເອງ, ການເວົ້າເລື່ອງໄຮ້ສາລະກັບຄົນທີ່ບໍ່ຈຳເປັນ, ການໃຊ້ຊ່ວງເວລາຂອງຊີວິດຢ່າງບໍ່ມີປະໂຫຍດ. ຢຸດການປົກປິດຂໍ້ບົກຜ່ອງຂອງຕົນເອງ. ຄົນທີ່ຢ້ານການເຮັດຫຍັງແບບຄົນດຽວ ມັກສ່ຽງທີ່ຈະສະແດງຂໍ້ບົກຜ່ອງຂອງຕົນເອງໃຫ້ກັບຜູ້ອື່ນເຫັນ, ເພາະຢ້ານວ່າຖ້າຄົນອື່ນຮູ້ຂໍ້ບົກຜ່ອງຂອງຕົນເອງ ຈະຖືກດູຖູກເວົ້າໃຫ້ ຫຼື ຄິດວ່າຄົນອື່ນຈະຮູ້ສຶກເບື່ອໜ່າຍ ແລະ ຕີຕົວອອກຫ່າງຈົນຕ້ອງຢູ່ຄົນດຽວ. ເຫດຜົນດຽວກັນນີ້, ຄົນເຫຼົ່ານີ້ຍັງຢ້ານຄວາມຜິດພາດອີກດ້ວຍ. ເພາະເຂົາເຊື່ອຢ່າງຍິ່ງວ່າຄວາມຜິດພາດແມ່ນສິ່ງທີ່ຊົ່ວຮ້າຍ ແລະ ບໍ່ຕ້ອງການໃຫ້ຄົນອື່ນເບິ່ງຕົນເອງວ່າບໍ່ມີຄວາມສາມາດ. ຍ້ອນຢ້ານຄວາມຜິດພາດ, ຈຶ່ງບໍ່ກ້າເຮັດເລື່ອງທ້າທາຍ ແລະ ບໍ່ສາມາດເຮັດຜົນງານໃຫ້ສຳເລັດໄດ້. ເມື່ອບໍ່ຕ້ອງພະຍາຍາມເຮັດໃຫ້ສອດຄ່ອງກັນ, ຈິດໃຈຈຶ່ງບໍ່ມີພາລະ ແລະ ໃຊ້ຊີວິດຢ່າງທີ່ເປັນຕົວຂອງຕົວເອງໄດ້ຕະຫຼອດເວລາ. ການບໍ່ຕ້ອງປົກປິດຕົວຕົນທີ່ແທ້ຈິງຄືຄວາມຮູ້ສຶກອັນເຢັນສະບາຍ. ເຫດຜົນອັນໜຶ່ງທີ່ເຮັດໃຫ້ກຽດຊັງຕົນເອງແມ່ນການມີໝູ່ທີ່ບໍ່ກົງກັບບຸກຄະລິກຂອງຕົນເອງ. ຖ້າຢູ່ໃນກຸ່ມນັ້ນແລ້ວຮູ້ສຶກວ່າບໍ່ດີ, ໃຫ້ສົງໄສໄດ້ເລີຍວ່າກຳລັງຄົບກັບຄົນທີ່ບໍ່ເຂົ້າໃຈ ແລະ ບໍ່ຍອມຮັບໃນຄວາມເປັນຕົນເອງ. ໃນກໍລະນີດັ່ງກ່າວ, ໃຫ້ລອງປ່ຽນກຸ່ມໝູ່ເພື່ອນໄປເລີຍ. ຖ້າບໍ່ເຂົ້າກັບໝູ່ຢູ່ໂຮງຮຽນ ຫຼື ບ່ອນເຮັດວຽກບໍ່ໄດ້, ກໍຫາໝູ່ໃໝ່ທີ່ມັກງານອະດິເລກ ຫຼື ດົນຕີຄືກັນ, ໂດຍບໍ່ຕ້ອງປ່ຽນແປງຕົວເອງ. ຢຸດເຊື່ອງຄວາມຮູ້ສຶກທີ່ແທ້ຈິງຂອງຕົນເອງ. ຄົນເຮົາປຽບທຽບກໍຄືກະເວັນແຍງ. ຖ້າໃຊ້ຄຳເວົ້າທີ່ບໍ່ດີ, ອີກຝ່າຍກໍຈະເວົ້າບໍ່ດີກັບມາ. ຖ້າເວົ້າດ້ວຍຄວາມສຸພາບໄປດ້ວຍຮອຍຍິ້ມ, ອີກຝ່າຍກໍຈະຍິ້ມຕອບຮັບຄືກັນ. ເພາະສະນັ້ນ, ຄົນທີ່ມີຄວາມຮູ້ສຶກວ່າຖືກກີດກັນ ທັງທີ່ຢູ່ໃຈກາງຜູ້ຄົນ, ແທ້ຈິງແລ້ວແມ່ນຍ້ອນເຮົາທີ່ເປັນຜູ້ທີ່ກີດກັ້ນຄົນອື່ນ ແລະ ປິດກັ້ນຕົວເອງໂດຍບໍ່ຮູ້ຕົວ. ການກົດດັນຕົນເອງໄວ້ໃນແມ່ນການປິດບັງຕົນເອງ ເຊິ່ງຈະສົ່ງຜົນໃຫ້ຄົນອື່ນຮູ້ສຶກບໍ່ໄວ້ວາງໃຈ, ຕໍ່ຕ້ານ, ບໍ່ໄວ້ໃຈ ຫຼື ບໍ່ສົນໃຈ. ທຸກຄົນລ້ວນແລ້ວແຕ່ຜ່ານເຫດການມາແຕກຕ່າງກັນ. ຕົວເຮົາເອງບໍ່ແມ່ນຄົນດຽວທີ່ໂຊກຮ້າຍ. ເມື່ອເຂົ້າໃຈໄດ້ດຽວນີ້ ຈະບໍ່ຍຶດຕິດຢູ່ກັບຄວາມສິ້ນຫວັງ. ຄົນທີ່ຮູ້ຈັກການເຫັນອົກເຫັນໃຈຄົນອື່ນ ແມ່ນຄົນທີ່ສັງເກດອາລົມ ແລະ ຄວາມຮູ້ສຶກຂອງຕົນຢູ່ສະເໝີ. ມະນຸດທຸກຄົນຕ່າງຕ້ອງການເປັນທີ່ຍອມຮັບ ຫຼື ມີຄວາມຄິດທີ່ວ່າຢາກໃຫ້ຄົນອື່ນຍອມຮັບ. ຖ້າຢາກຕ້ອງການໄດ້ຮັບການຍອມຮັບຈາກຜູ້ອື່ນ, ຕ້ອງເປັນຄົນທີ່ຍອມຮັບເສຍກ່ອນ ແລະ ໃຫ້ຄວາມສຳຄັນກັບຄົນອື່ນກ່ອນ. ເມື່ອຮູ້ສຶກແບບນີ້, ຈະບໍ່ຮູ້ສຶກໂດດດ່ຽວອີກຕໍ່ໄປ. ຄົນທີ່ຮູ້ຈັກຊ່ວຍຜູ້ອື່ນໂດຍບໍ່ຮູ້ສຶກອຶດອັດໃຈນັ້ນ ແມ່ນເມື່ອເວລາຢູ່ຄົນດຽວກໍຈະຮູ້ສຶກວ່າຕົນເອງມີຄວາມສຳພັນເຊື່ອມໂຍງກັບຄົນອື່ນຕະຫຼອດເວລາ. ຢຸດຢ້ານຖືກກຽດຊັງ. ຄົນເຮົາມັກຈະຮູ້ສຶກບໍ່ດີຕໍ່ຄົນທີ່ເຂົ້າໃຈຍາກ ແລະ ຮູ້ສຶກບໍ່ສະບາຍໃຈເວລາທີ່ຕ້ອງຢູ່ກັບຄົນແບບນີ້. ການຕີຄວາມໝາຍ ຫຼື ການຈັດກອບໃຫ້ຄົນອື່ນຫຼາຍປານໃດ ກໍຈະສາມາດເຂົ້າໃຈຄົນອື່ນໄດ້ຫຼາຍຂຶ້ນເທົ່ານັ້ນ. ການເຮັດແນວນັ້ນຈະສົ່ງຜົນໃຫ້ມີການປັບຕົວໃຫ້ເໝາະສົມກັບຄວາມສຳພັນກັບຄົນອື່ນ, ເຮັດໃຫ້ສະພາບຈິດໃຈໝັ້ນຄົງ. ແຕ່ຄົນທີ່ຢ້ານຄວາມໂດດດ່ຽວສ່ວນຫຼາຍມັກຕີຄວາມໝາຍ ຫຼື ຈັດກອບໃຫ້ຄົນອື່ນນ້ອຍ, ເຮັດໃຫ້ບໍ່ສາມາດປະຕິບັດຕົນຕາມຄວາມເໝາະສົມຕໍ່ຄົນໃນຫຼາຍຮູບແບບທີ່ແຕກຕ່າງໄປຈາກຕົວເອງ, ເຮັດໃຫ້ເກີດຄວາມເມື່ອຍລ້າໃນການພົວພັນລະຫວ່າງບຸກຄົນ. ທີ່ເປັນແບບນີ້ກໍຍ້ອນຄິດວ່າຄົນອ້ອມຂ້າງຈະເບິ່ງຕົວເອງແນວໃດ, ແຕ່ບໍ່ຄິດທີ່ຈະເຂົ້າໃຈຄົນອື່ນເລີຍ. ການຟ້າວຕັດສິນຄົນອື່ນໄວເກີນໄປອາດຈະເຮັດໃຫ້ເຂົ້າໃຈອີກຝ່າຍຜິດໄດ້ເຊັ່ນກັນ. ຢຸດປັບຕົວຕາມວິທີການຂອງຄົນອື່ນ. ຄົນທີ່ມັກເຮັດຫຍັງແບບຄົນດຽວ ມັກເຮັດສິ່ງຕ່າງແຕ່ວິທີການຂອງຕົນເອງ. ເມື່ອໄດ້ຍິນຄຳວ່າ ວິທີການຂອງຕົນເອງ ຄືບາງຄົນອາດຈະເບິ່ງໃນທາງລົບ, ເພາະໄປຄິດຮອດຄົນທີ່ເອົາຕົວເອງເປັນສູນກາງ, ໂດຍບໍ່ເຄີຍທີ່ຈະຂໍຮ້ອງໃຜຄວາມສາມາດໃນການເຮັດຕາມແນວຄິດຂອງຕົນເອງ, ໂດຍບໍ່ໄປຕາມແນວຄິດຜູ້ອື່ນ, ເຖິງແມ່ນວ່າຈະໄດ້ຮັບແຮງບັນດານໃຈໃນການພັດທະນາຕົວເອງ ຫຼື ການໃຊ້ຊີວິດຈາກຄົນອື່ນ, ກໍບໍ່ໄດ້ໝາຍຄວາມວ່າຕ້ອງໄປຕາມແນວຄິດຄົນອື່ນ. ຄວາມສຳເລັດທີ່ສັງຄົມຍອມຮັບ ແລະ ຄວາມສຳເລັດຂອງເຮົາເອງບໍ່ຈຳເປັນຕ້ອງຄືກັນ. ຄວາມສຸກທີ່ຜູ້ອື່ນສະແຫວງຫານັ້ນກໍບໍ່ຄືກັບຄວາມສຸກຂອງຕົນເອງ. ສະນັ້ນຕ້ອງເຊື່ອໃນຄ່ານິຍົມຂອງຕົນເອງ ວ່ານີ້ແມ່ນສິ່ງທີ່ດີສຳລັບຕົວເຮົາເອງ, ບໍ່ວ່າຄົນອື່ນຄິດແນວໃດກໍຕາມ. ເພາະສະນັ້ນ, ຖ້າເປັນຄົນທີ່ບໍ່ມັກຄົບຫາກັບໃຜ, ຄວນເລືອກວຽກທີ່ບໍ່ຕ້ອງຫຍຸ້ງຍາກວຸ່ນວາຍຫຼາຍກັບຄົນ ເຊັ່ນ ນັກອອກແບບ ຫຼື ນັກຂຽນ ທີ່ໃຊ້ວິທີຮັບສົ່ງງານຜ່ານຄອມພິວເຕີໄດ້, ເຖິງແມ່ນວ່າຈະເປັນຄົນທີ່ບໍ່ມັກຄົບຫາກັບໃຜກໍຕາມ. ຄົນສ່ວນໃຫຍ່ບໍ່ມີບັນຫາໃນການຕິດຕໍ່ສື່ສານຜ່ານອີເມວ ຫຼື ຖ້າເປັນຄົນທີ່ບໍ່ມັກຮ່ວມມືກັບຄົນອື່ນ, ກໍຄວນເລືອກວຽກງານທີ່ສາມາດເຮັດໄດ້ໂດຍບໍ່ມີຄວາມຮ່ວມມືຫຼາຍ ເຊັ່ນ ນັກວິຊາການ, ນັກຄົ້ນຄວ້າ, ພະນັກງານໂຮງງານ ຫຼື ຊ່າງ ຫຼື ຄົນຂັບ. ເຫຼົ່ານີ້ແມ່ນວຽກທີ່ຕ້ອງການຄວາມຮ່ວມມືນ້ອຍກວ່າວຽກອື່ນ. ຖ້າເປັນຄົນທີ່ບໍ່ມັກເຂົ້າສັງຄົມ, ອາດເລືອກທີ່ຈະເຮັດທຸລະກິດຂອງຕົນເອງກໍໄດ້. ສຳລັບຄົນທີ່ບໍ່ສາມາດສະແດງຕົວຕົນທີ່ແທ້ຈິງອອກມາ ແລະ ກຳລັງຮູ້ສຶກອຶດອັດໃນໃຈຢູ່, ແນະນຳໃຫ້ເອົາຕົວເອງເຂົ້າໄປໃນຄວາມສຳພັນໃໝ່ໆ ເຊັ່ນ ການເຂົ້າຮ່ວມຫຼັກສູດ ຫຼື ງານສຳມະນາເສີມທັກສະຕ່າງໆ. ບົດທີ 3 ຄ່ານິຍົມ. ຄວາມໝາຍໜຶ່ງຂອງການເຕີມເຕັມຊີວິດຄືການໃຊ້ຊີວິດຕາມຄວາມຮູ້ສຶກທີ່ແທ້ຈິງຂອງຕົວເອງ ແລະ ສ້າງພາບສະພາບແວດລ້ອມ ຫຼື ສັງຄົມທີ່ຍອມຮັບເມື່ອເຮັດເຊັ່ນນັ້ນ. ຄົນທີ່ມ່ວນຊື່ນກັບການຢູ່ຄົນດຽວມັກໃຊ້ຊີວິດຕາມຄວາມຮູ້ສຶກທີ່ແທ້ຈິງຂອງຕົນເອງ ເພາະຄິດວ່າຕົນເອງເປັນແບບນີ້ກໍດີແລ້ວ ຈຶ່ງບໍ່ຈຳເປັນຕ້ອງຫຼອກລວງ ຫຼື ຝືນໃຈເຮັດຕາມຄົນອ້ອມຂ້າງ ແລະ ໃຊ້ຊີວິດເປັນຕົວຂອງຕົວເອງໄດ້ຢ່າງອິດສະຫຼະ. ບໍ່ມີສິ່ງໃດທີ່ບົ່ງບອກເຖິງການໃຊ້ຊີວິດໃນສັງຄົມຢ່າງເຕີມເຕັມໄດ້ດີກວ່ານີ້ແລ້ວ. ການວິເຄາະເຖິງສິ່ງສຳຄັນ ແລະ ບໍ່ສຳຄັນກັບຕົນເອງ. ການວິເຄາະນີ້ຈະຕ້ອງໃຊ້ຕົນເອງເປັນພື້ນຖານ, ບໍ່ແມ່ນຫຼົງເຊື່ອຄຳເວົ້າຂອງຄົນໃນສັງຄົມ ຫຼື ຄຳວິພາກວິຈາກຈາກຄົນອື່ນ. ລອງແຍກແຍະລະຫວ່າງສິ່ງທີ່ມັກ ແລະ ສິ່ງທີ່ບໍ່ມັກ ກໍສາມາດຊ່ວຍໃຫ້ເຂົ້າໃຈຄ່ານິຍົມຂອງຕົນເອງໄດ້ເລິກເຊິ່ງຫຼາຍ. ການຈະຄົ້ນຫາຄ່ານິຍົມໃຫ້ພົບຕ້ອງໄດ້ອາໄສການສະທ້ອນຕົວຕົນເບິ່ງກັບໄປທີ່ການກະທຳຂອງຕົນເອງ ແລະ ຄິດເຖິງສາເຫດທີ່ຢູ່ເບື້ອງຫຼັງຂອງສິ່ງເຫຼົ່ານັ້ນ. ການເຮັດເກັບນີ້ເປັນປະຈຳຈະເຮັດໃຫ້ເບິ່ງເຫັນຮູບເກັບຂອງຄວາມຄິດ ແລະ ການກະທຳຂອງຕົນເອງ. ການຕັດສິນໃຈ ຫຼື ການກະທຳທີ່ມີພື້ນຖານມາຈາກຄ່ານິຍົມກໍຈິງ, ແຕ່ເຮົາຕ້ອງສ້າງຕົວເຮົາເອງອີກຜູ້ໜຶ່ງທີ່ສະຫງົບຂຶ້ນມາເພື່ອຄິດຢ່າງສົມເຫດສົມຜົນວ່າ ຄ່ານິຍົມນີ້ຈະນຳພາຄວາມສຸກມາໃຫ້ໄດ້ຫຼືບໍ່? ອາດປັບປ່ຽນຄວາມຄິດທີ່ຈະຮັບເອົາຄ່ານິຍົມທີ່ແທ້ຈິງຂອງຕົນເອງຈາກໃຈຈິງ, ພື້ນຖານການຕັດສິນໃຈ ຫຼື ແນວທາງພຶດຕິກຳຈະຊັດເຈນຂຶ້ນ, ແລ້ວຈະແຍກແຍະໄດ້ວ່າສິ່ງໃດສຳຄັນ ແລະ ສິ່ງໃດບໍ່ສຳຄັນສຳລັບຊີວິດ. ຢຸດໃຫ້ຄວາມສຳຄັນກັບແນວຄວາມຄິດຂອງຄົນທີ່ຕ້ອງຢູ່ກັບຄົນອື່ນຕະຫຼອດເວລາ. ຈະໄດ້ຮັບອິດທິພົນຂອງຄົນອື່ນໄດ້ຢ່າງງ່າຍດາຍ, ຍ້ອນວ່າຢ້ານຈະຖືກກີດກັ້ນຈຶ່ງຄອຍຕາມຄົນອື່ນ, ຫຼື ເວົ້າອີກຢ່າງໜຶ່ງວ່າ ໃຫ້ຄວາມສຳຄັນກັບສຽງຂອງຄົນອື່ນຫຼາຍກວ່າຂອງຕົນເອງ. ເພາະສະນັ້ນ, ເວລາທີ່ເລືອກສິ່ງໃດກໍຕາມ ເຖິງແມ່ນວ່າອາດຈະເບິ່ງຄືວ່າເລືອກດ້ວຍຕົນເອງ, ແຕ່ແທ້ຈິງແລ້ວຄືການທີ່ຄົນອື່ນເລືອກໃຫ້ເກັບບໍ່ຮູ້ຕົວ. ນັ້ນເທົ່າກັບການດຳລົງຊີວິດເປັນຄົນອື່ນ ບໍ່ແມ່ນຕົວເອງ. ແນວຄວາມຄິດທົ່ວໄປແມ່ນເປັນພຽງແຕ່ສິ່ງທີ່ຄົນສ່ວນໃຫຍ່ຄິດ ຫຼື ປະຕິບັດ. ການທີ່ເຊື່ອໃນແນວຄວາມຄິດທົ່ວໄປເພື່ອທີ່ຈະຢູ່ກັບຄົນອື່ນໄດ້ ກໍເທົ່າກັບການດຳລົງຊີວິດຕາມຊີວິດຂອງຄົນສ່ວນໃຫຍ່. ແນ່ນອນວ່າບໍ່ຈຳເປັນຕ້ອງປະຖິ້ມຈະລິຍະທຳ, ສິນທຳ, ແນວຄິດ ຫຼື ຈິດສຳນຶກທີ່ດີໃນສັງຄົມທັງໝົດ ແລະ ບໍ່ຈຳເປັນຕ້ອງຟັງຄວາມຄິດເຫັນຂອງຄົນອື່ນອີກດ້ວຍ, ຢຸດໃສ່ໃຈກ່ຽວກັບມາດຕະຖານຂອງສັງຄົມ. ຄົນທີ່ຢ້ານຄວາມໂດດດ່ຽວຈະຄິດວ່າຕົນເອງຕ້ອງເຂົ້າໄປຫາຄົນອື່ນ ແລະ ໃຊ້ຊີວິດໃນແນວນອນຢູ່ຕະຫຼອດເວລາ, ເຮັດໃຫ້ກາຍເປັນຄົນທີ່ໃສ່ໃຈກັບມາດຕະຖານໃນສັງຄົມຫຼາຍເກີນໄປ. ເມື່ອເປັນເຊັ່ນນີ້, ແທນທີ່ຈະໃຊ້ເງິນໃນແບບທີ່ຕົນເອງຕ້ອງການ ຫຼື ສ້າງອາຊີບຂອງຕົນເອງ, ກັບໄປປຽບທຽບກັບຄົນອື່ນ ແລະ ຮູ້ສຶກບໍ່ພໍໃຈຂຶ້ນມາ. ແທນທີ່ຈະເຮັດແນວນັ້ນ, ຄວນທີ່ຈະເບິ່ງອະດີດ, ປັດຈຸບັນ ແລະ ອະນາຄົດ ແລະ ຄິດຫາທາງເລືອກຊີວິດໃນແນວຕັ້ງດີກວ່າ. ຖ້າສູນເສຍຄວາມເປັນຕົວເອງ, ມັນຈະມີຄວາມລຳອຽງຕາມຄ່ານິຍົມຂອງສັງຄົມ. ຈະໄດ້ຖືກຊັກຈູງໄປຕາມມາດຕະຖານຂອງຜູ້ອື່ນ, ຕ້ອງຍອມຮັບທັງອະດີດ ແລະ ປັດຈຸບັນໃຫ້ໄດ້ ແລະ ໃຊ້ສິ່ງເຫຼົ່ານັ້ນເປັນພື້ນຖານໃນການສ້າງຕົນເອງໃນອະນາຄົດ, ໂດຍຄິດວ່າຕົນເອງໃນອະດີດທີ່ຜ່ານມາແມ່ນດີ. ສະນັ້ນຈາກນີ້ຕໍ່ໄປຕ້ອງເຮັດເກັບນີ້. ຖ້າສັບສົນວ່າສິ່ງນີ້ທີ່ເຮັດນີ້ຈະດີແທ້ຫຼືບໍ່, ອາດຍ່າງເຂົ້າສູ່ທາງຕັນ, ກໍຂໍໃຫ້ເບິ່ງຄືນຍ້ອນໄປຈຸດເລີ່ມຕົ້ນຂອງຕົນເອງເບິ່ງ, ການສັງເກດເບິ່ງພຶດຕິກຳທີ່ຜ່ານມາຂອງຕົນເອງ ດ້ວຍມຸມມອງທັດສະນະຄະຕິຂອງຕົນເອງໃນປັດຈຸບັນ ຈະເຮັດໃຫ້ຄິດໄດ້ວ່າ ເປັນຫຍັງຕອນນັ້ນຈຶ່ງຄິດເກັບເດັກນ້ອຍເກັບນັ້ນ, ຕອນນີ້ໜ້າຈະເຮັດເກັບນີ້ແທ້ໆ ກໍຈະເຮັດໃຫ້ຍິ້ມໄດ້ ແລະ ຮັບຮູ້ໄດ້ເອງວ່າໃຫຍ່ແລ້ວ ແລະ ພັດທະນາຂຶ້ນມາຫຼາຍເທົ່າໃດແລ້ວ. ຢຸດໃສ່ໃຈການປະເມີນຈາກຄົນອື່ນ. ຄົນທີ່ເຮັດຫຍັງເກັບຄົນດຽວມັກຈະໃສ່ໃຈການປະເມີນຈາກຄົນອື່ນຫຼາຍເກີນໄປ. ຢ້ານຄົນອື່ນຈະເບິ່ງຕົນເອງເປັນຄົນບໍ່ດີໃນສາຍຕາ. ຄົນປະເພດນີ້ມັກບໍ່ໝັ້ນໃຈໃນຄ່ານິຍົມ ຫຼື ເກນການພິຈາລະນາຂອງຕົນເອງ, ຈຶ່ງຮັບຮູ້ຕົວເອງຈາກການປະເມີນຈາກຄົນອື່ນ, ເອີ້ນໄດ້ວ່າຮັບຮູ້ຕົວຕົນຂອງຕົນເອງຜ່ານສາຍຕາຂອງຄົນອື່ນເທົ່ານັ້ນ. ແຕ່ຄົນທີ່ມີຄວາມສຸກກັບການເຮັດຫຍັງແບບຄົນດຽວຈະບໍ່ສົນໃຈວ່າຄົນອື່ນຈະເປັນຕົວເອງເປັນຄົນແນວໃດ. ການທີ່ເຂົາຢູ່ຄົນດຽວໄດ້ເປັນຍ້ອນເຂົາເຊື່ອໃນຕົວເອງ ແລະ ຍອມຮັບຕົວຕົນຈາກການປະເມີນຂອງຕົນເອງເທົ່ານັ້ນ. ການຍອມຮັບໃນຄວາມແຕກຕ່າງວ່າຄົນອື່ນກໍມີຄວາມສຸກໃນແບບຂອງເຂົາ. ຕົວເຮົາກໍມີຄວາມສຸກໃນແບບຂອງເຮົາ. ເຮັດສິ່ງຕ່າງໆໄປຕາມຈັງຫວະຂອງຕົນເອງ ແລະ ຄ່ອຍໆເຕີບໂຕຂຶ້ນຈົນຈິດໃຈມີຄວາມສຸກ ຖືເປັນສິ່ງສຳຄັນຢ່າງຍິ່ງ. ທຸກຄົນມີລະດັບຂອງຈິດໃຈທີ່ຕ່າງກັນ. ການເຕີບໂຕຂອງສະພາບຈິດໃຈເປັນຕົວກຳນົດນິໄສຂອງມະນຸດແຕ່ລະຄົນ. ວິທີໜຶ່ງທີ່ຈະຊ່ວຍໃຫ້ເກີດຄວາມໝັ້ນໃຈຄືການທີ່ຮູ້ຄຸນຄ່າຂອງຕົນເອງ, ສະສົມປະສົບການຄວາມສຳເລັດໃຫ້ຫຼາຍ. ເພາະຄວາມສຳເລັດຈະຊ່ວຍໃຫ້ຈິດໃຈໝັ້ນຄົງ ແລະ ຍືດຫຍຸ່ນໄດ້. ບໍ່ໃຫ້ຫວັ່ນໄຫວໄປກັບເລື່ອງເລັກນ້ອຍ, ເຮັດໃຫ້ຮູ້ສຶກວ່າຊີວິດໃນແຕ່ລະມື້ນັ້ນສະຫງົບສຸກ. ບົດທີ 4 ພຶດຕິກຳ ຄວາມຮູ້ສຶກເຊື່ອມໂຍງ ບໍ່ໄດ້ໝາຍເຖິງການເຊື່ອມໂຍງກັບໃຜຜູ້ໜຶ່ງທີ່ເຫັນຢູ່ທາງໜ້າ, ມີໃຜຢູ່ອ້ອມຂ້າງ ຫຼື ມີຄອບຄົວ, ແຕ່ໝາຍເຖິງການເຊື່ອມໂຍງກັບຫົວໃຈຂອງຕົວເອງ, ເຊິ່ງນັ້ນກໍໝາຍເຖິງການເຊື່ອມໂຍງກັບຄວາມຝັນ ຫຼື ເປົ້າໝາຍຂອງຕົວເອງ. ເວລາທີ່ມີສະມາທິກັບການເຮັດວຽກຈະບໍ່ຄິດວ່າຕົນເອງຢູ່ຢ່າງໂດດດ່ຽວຫຼາຍ. ຄົນທີ່ຮູ້ສຶກໂດດດ່ຽວ ຫຼື ເຫງົາ ຈຶ່ງຄວນຫາສິ່ງທີ່ຊ່ວຍໃຫ້ໃຈຈົດຈ່ອເຮັດມັນ. ການເຮັດໃນສິ່ງທີ່ມັກເປັນວິທີງ່າຍທີ່ໃຫ້ຜົນດີຍິ່ງຖ້າເຮັດໄດ້ດີ. ຂະບວນການທີ່ຜ່ານມາຈະເຮັດໃຫ້ຮູ້ສຶກເຖິງພັດທະນາການ ແລະ ຄວາມສຳເລັດຂອງຕົນ. ສົ່ງຜົນໃຫ້ໝັ້ນໃຈໃນຕົວເອງຫຼາຍຂຶ້ນ. ຖ້າລອງເຮັດແລ້ວຮູ້ສຶກບໍ່ມັກ ຫຼື ບໍ່ມີກຳລັງໃຈທີ່ຈະເຮັດສິ່ງນັ້ນ ກໍໃຫ້ເຊົາໄປເລີຍ ແລ້ວໄປເຮັດຢ່າງອື່ນແທນ. ສິ່ງໃດທີ່ບໍ່ຖະໜັດ ຫຼື ເຮັດແລ້ວຮູ້ສຶກທໍລະມານ ກໍຄວນໂຍນມັນຖິ້ມໄປ ແລ້ວເລືອກເກັບໄວ້ສະເພາະສິ່ງທີ່ເຮັດແລ້ວມີຄວາມສຸກກໍພໍ. ບໍ່ວ່າຈະເປັນເລື່ອງວຽກງານ, ກິລາ ແລະ ງານອະດິເລກ, ຈະຕ້ອງເບິ່ງໄປຍັງອະນາຄົດ ແລະ ເລືອກສິ່ງທີ່ຕົວເອງເຮັດໄດ້ຢ່າງຕັ້ງໃຈ. ຖ້າຮູ້ວ່າຕົນເອງຄວນເຮັດສິ່ງໃດ, ຕໍ່ໃຫ້ບໍ່ມີໃຜມາບັງຄັບ ກໍຈະຄິດລົງມືເຮັດສິ່ງນັ້ນໄດ້ດ້ວຍຕົວເອງ. ວຽກທີ່ເໝາະກັບຕົນເອງບໍ່ໄດ້ໝາຍເຖິງວຽກທີ່ເຂົ້າກັບນິໄສມາແຕ່ກຳເນີດ, ແຕ່ຄືວຽກທີ່ໄດ້ໃຊ້ເວລາ ແລະ ທັກສະຕ່າງໆ, ເຮັດໃຫ້ມ່ວນຊື່ນ, ຮູ້ສຶກວ່າຕົນເອງເຕີບໂຕຂຶ້ນ, ພັດທະນາຂຶ້ນ ແລະ ເກີດຄວາມເພິ່ງພໍໃຈ. ການທີ່ຈະໄດ້ພົບວຽກແບບນີ້ ຫຼື ບໍ່ໄດ້ຖືວ່າເປັນບັນຫາຂອງຕົນເອງ, ເພາະບໍ່ຮູ້ຂໍ້ດີຂອງຕົນເອງ, ບໍ່ກຳນົດເປົ້າໝາຍໃນໄລຍະສັ້ນ, ບໍ່ຄິດທີ່ຈະພັດທະນາທັກສະຢ່າງຕັ້ງໃຈ, ເຮັດພໍແລ້ວໄປແຕ່ລະມື້, ບໍ່ສາມາດພັດທະນາຕົນເອງໄດ້. ຖາມຕົນເອງວ່າທຸກມື້ນີ້ເຂົ້ານອນທັງທີ່ຍັງມີແຮງພໍເຮັດຫຍັງອີກຫຼືບໍ່? ຈະສາມາດໃຊ້ຊີວິດຕໍ່ໄປແນວໃດດີ? ຄຸນຄ່າຂອງຕົວເຮົາຢູ່ໃສ? ເມື່ອສາມາດຕອບຄຳຖາມເຫຼົ່ານີ້ໄດ້ ຈະເກີດຄວາມພໍໃຈໃນຊີວິດຂອງຕົນເອງ, ຢຸດເຊົາຄິດຫຼາຍຈົນບໍ່ກ້າລົງມືເຮັດ. ຄົນທີ່ຄິດຫຼາຍຄືຄົນທີ່ບໍ່ໄດ້ໃຊ້ຄວາມຄິດ, ເຂົາຍຶດຕິດກັບເລື່ອງໜຶ່ງແລ້ວວົນວຽນຢູ່ກັບສິ່ງນັ້ນ, ແຕ່ຄິດເຖິງເລື່ອງບາງເລື່ອງຢູ່ໃນຫົວຕະຫຼອດເວລາ. ບໍ່ແມ່ນວ່າຫັນໜ້າຮັບຟັງສຽງຂອງຕົວເອງ, ແຕ່ຕົກຢູ່ໃນສະພາບຄິດຂຶ້ນມາໃນຫົວຊື່ໆ. ຄົນທີ່ມັກຄິດນັ້ນຄິດນີ້ຫຼາຍເກີນໄປຈົນຈິດຕົກມັກມີລັກສະນະເຊັ່ນນີ້, ຕໍ່ໃຫ້ມີທາງເລືອກອື່ນອີກຫຼາຍຢ່າງສ່ຳໃດກໍເບິ່ງບໍ່ເຫັນ ແລະ ເອົາແຕ່ຈົມຢູ່ໃນຄວາມຄິດຂອງຕົນເອງ. ຄົນເຫຼົ່ານີ້ຈຶ່ງບໍ່ສາມາດວາດພາບອະນາຄົດຂອງຕົນເອງໄດ້, ຈຶ່ງບໍ່ໄດ້ລົງມືເຮັດຫຍັງເລີຍ. ເວລາທີ່ພົບກັບເລື່ອງກຸ້ມໃຈ, ຄົນທີ່ບໍ່ສະທ້ອນຕົວຕົນເປັນປະຈຳຈະເກີດການຫຼົງລາງ. ບໍ່ຮູ້ວ່າຈະເຮັດແນວໃດດີ. ເລື່ອງກຸ້ມໃຈເປັນເລື່ອງທີ່ຕ້ອງກ້າວຜ່ານໄປເທື່ອລະໜ້ອຍດ້ວຍການຄິດຫາວິທີການແກ້ໄຂດ້ວຍຕົນເອງ. ບໍ່ແມ່ນລໍຖ້າໃຫ້ໃຜມາແກ້ໃຫ້, ຕ້ອງນຳເລື່ອງທີ່ກຸ້ມໃຈນັ້ນມາວິເຄາະເພື່ອທີ່ຈະນຳໄປສູ່ການພິຈາລະນາ, ປະຕິບັດ, ກວດສອບ ແລະ ຫາຂໍ້ສະຫຼຸບອອກມາ. ການຫາຂໍ້ສະຫຼຸບໃຫ້ໄດ້ດີຖືເປັນການໃຊ້ຄວາມຄິດ. ວິທີການແກ້ໄຂໃຫ້ໄດ້ຜົນລັບຄື ການໄດ້ຂຽນເລື່ອງກຸ້ມໃຈຂອງຕົນອອກມາເປັນຕົວໜັງສື ເປັນການດຶງຕົວເອງອອກມາຈາກສິ່ງນັ້ນ ແລະ ຊ່ວຍໃຫ້ເບິ່ງສະຖານະການຈາກມຸມມອງຄົນນອກໄດ້. ການດຶງເລື່ອງທີ່ກຸ້ມໃຈທີ່ວົນວຽນຢູ່ໃນຫົວອອກມາວາງໄວ້ເທິງວັດຖຸໃນໂລກຂອງຄວາມເປັນຈິງ ທີ່ເອີ້ນວ່າເພັນເຈຍ ເປັນຄືການບັງຄັບເອົາຕົວເຮົາອີກຄົນໜຶ່ງໄດ້ເປັນເຫັນສິ່ງເຫຼົ່ານັ້ນ, ເຊິ່ງສາມາດຊ່ວຍດຶງສະຕິ ກັບຄືນມາໄດ້. ຖ້າຍອມຮັບຄວາມເປັນຈິງຢ່າງຕົງໄປຕົງມາເຊັ່ນນີ້ ແລະ ຄິດວ່າຕ້ອງເຮັດແນວໃດຕໍ່ເລື່ອງທີ່ກຸ້ມໃຈຈະກາຍເປັນໂຈດເດັ່ນ. ເມື່ອຄົ້ນຫາຂໍ້ມູນຈະຮູ້ວ່າມີຕົວເລືອກ ຫຼື ວິທີແກ້ໂຈດນັ້ນຢູ່ ແລະ ເຂົ້າໃຈໄດ້ວ່າບໍ່ວ່າສະຖານະການຈະເປັນແນວໃດ ຈະຕ້ອງມີທາງແກ້ ຫຼື ສາມາດເຮັດໃຫ້ດີຂຶ້ນໄດ້ສະເໝີ. ການຄົ້ນຫາສິ່ງທີ່ຈະຈຸດປະກາຍຄວາມຄິດ ອາດຕ້ອງອາໄສແຮງງານກະຕຸ້ນຈາກພາຍນອກ, ແຕ່ການພັດທະນາໄອເດຍຕ້ອງອາໄສການຢູ່ຄົນດຽວໂດຍບໍ່ມີໃຜມາລົບກວນ, ຄົນສ່ວນຫຼາຍມັກມີປະຕິກິລິຍາທາງອາລົມຕໍ່ແຮງກະຕຸ້ນຈາກພາຍນອກເທົ່ານັ້ນ, ເພາະການອ່ານຊື່ໆ. ຄົນທີ່ມີຄວາມຄິດສ້າງສັນ ຫຼື ຄົນທີ່ມັກສ້າງສັນສິ່ງໃໝ່ໆ ມັກເອົາແຮງກະຕຸ້ນນັ້ນໄປປັບແຕ່ງ ຫຼື ຂັດເກົາຄວາມຄິດ ຫຼື ພຶດຕິກຳຂອງຕົວເອງຢູ່ສະເໝີ. ເຂົາຈະຫາຂໍ້ສັນນິຖານຈາກສິ່ງທີ່ຄິດໄດ້ ແລ້ວພິສູດ ຫຼື ປຽບທຽບກັບຄວາມເປັນຈິງ ແລະ ສ້າງຜົນຜະລິດອອກມາໃຫ້ໂລກໄດ້ເຫັນ. ຢຸດປຶກສາຫາລືແລ້ວຈຶ່ງຕັດສິນໃຈ. ໃນຈຸດທີ່ສຳຄັນຂອງຊີວິດຕ້ອງໄດ້ຕັດສິນໃຈດ້ວຍຕົນເອງເທົ່ານັ້ນ, ແນ່ນອນວ່າຈະຟັງຄວາມເຫັນ ຫຼື ສຽງຈາກຄົນອື່ນກໍໄດ້. ແຕ່ທ້າຍທີ່ສຸດແລ້ວ ຄັນຕັດສິນໃຈຈະຕ້ອງເປັນຕົວເຮົາເອງ ເວລາທີ່ຕ້ອງເລືອກທິດທາງຂອງຊີວິດ ເຊັ່ນ ເລືອກສາຍການຮຽນທີ່ຈະສຶກສາຕໍ່, ເລືອກບໍລິສັດທີ່ຈະເຂົ້າເຮັດວຽກ, ເລືອກວ່າຈະເຮັດວຽກໃນຂະແໜງການໃດ ຫຼື ຈະແຕ່ງງານຫຼືບໍ່. ຈະຕ້ອງຄິດລົງໄປວ່າກຳລັງໃຫ້ຄວາມສຳຄັນກັບຫຍັງ ແລະ ຈະເລືອກຕາມຄວາມຮູ້ສຶກຂອງຕົນເອງວ່າຢາກເຮັດຫຍັງ. ຄົນທີ່ສະທ້ອນຕົວຕົນບໍ່ຫຼາຍເພາະມັກຄິດແຕ່ຄວາມສ່ຽງ ຫຼື ຮູ້ສຶກກັງວົນຢູ່ສະເໝີ. ແນ່ນອນວ່າຄວາມຮູ້ສຶກຄືພື້ນຖານໃນການຕັດສິນໃຈ, ແຕ່ຖ້າບໍ່ເອົາຄວາມຮູ້ສຶກນັ້ນມາໄຕ່ຕອງຮ່ວມກັບເຫດການຢ່າງມີຫຼັກການ ເພື່ອຫາຂໍ້ສະຫຼຸບກັບຕົວເອງວ່າຕົກລົງຈະເຮັດຫຼືບໍ່ ກໍຈະຄິດຫາໃນເລື່ອງທາງລົບ ສົ່ງຜົນໃຫ້ຕັດສິນໃຈລົງມືເຮັດບໍ່ໄດ້ທັນທີ. ຖ້າຄິດແບບງ່າຍໆ, ຊີວິດຂອງທຸກຄົນຈະມີແຕ່ຕື່ນເຊົ້າໄປເຮັດວຽກແລ້ວກັບບ້ານມານອນ, ແລ້ວມື້ຕໍ່ມາກໍໄປເຮັດວຽກແຕ່ເຊົ້າແລ້ວກັບມານອນ, ວົນແບບນີ້ໄປເລື້ອຍໆ ແລ້ວເຮັດແບບນີ້ຕໍ່ໄປເປັນເວລາ 40 ປີ. ແຕ່ສິ່ງທີ່ເປັນຕົວກຳນົດນັ້ນຄືການໃຊ້ຊີວິດຢ່າງມີຄວາມສຸກຫຼືບໍ່ ກໍແມ່ນລະຫວ່າງນັ້ນໄດ້ເຮັດໃນສິ່ງທີ່ຕົນເອງຢາກເຮັດນຳ. ເປັນພຽງການຂາຍເວລາຊ່ວງທີ່ຕື່ນຢູ່ເພື່ອເງິນ, ເພື່ອຕຳແໜ່ງສູງໆ ຫຼື ເພື່ອສ້າງຊື່ສຽງເທົ່ານັ້ນ. ການໃຊ້ເວລາຍ້ອນເບິ່ງເຫດການໃນຊີວິດປະຈຳວັນຈຶ່ງເປັນສິ່ງສຳຄັນ. ຄົນທີ່ບໍ່ຫັນໜ້າເຂົ້າຫາຕົວເອງຈະເຫັນປາຍທາງ ຫຼື ອະນາຄົດຂອງເສັ້ນທາງທີ່ຢູ່ທາງໜ້າບໍ່ຊັດເຈນ, ເຮັດໃຫ້ຮູ້ສຶກກັງວົນ ແລະ ຕັດສິນໃຈບາງສິ່ງບໍ່ໄດ້. ລອງມາຂຽນຊີວິດຂອງຕົນເອງນັບຈາກນີ້ໄປພ້ອມໆກັນເລີຍ. ຂຽນໃນສິ່ງທີ່ຄິດອອກວ່າຢາກເປັນແບບນີ້ໃຫ້ໄດ້ກ່ອນອາຍຸເທົ່ານີ້ເທົ່ານັ້ນ ຫຼືວ່າຈະເຮັດແບບນີ້ຕອນອາຍຸປະມານເທົ່ານີ້. ຈະເປັນສິ່ງທີ່ມັກ ຫຼື ຝັນໄວ້ກໍໄດ້. ເມື່ອຂຽນອອກມາແລ້ວຈະເບິ່ງເສັ້ນທາງວ່າ ພາຍໃນ 5 ປີນີ້ຕ້ອງເຮັດຫຍັງເດ? ປີນີ້ຈະເຮັດຫຍັງ ແລະ ເດືອນນີ້ຈະເຮັດຫຍັງ? ເມື່ອເບິ່ງເຫັນແບບນັ້ນແລ້ວຈະຍ້ອນເບິ່ງຕົວເອງໃນແຕ່ລະມື້ເປັນປະຈຳ ເຊິ່ງຊ່ວຍໃຫ້ກວດສອບຕົວເອງໄດ້ງ່າຍຂຶ້ນ. ຄົນທີ່ບໍ່ຄ່ອຍຄິດຫຍັງດ້ວຍຕົນເອງຄົນດຽວມັກເປັນຄົນຂີ້ກັງວົນ ແລະ ຕ້ອງຂໍຄຳປຶກສາຈາກໝູ່ເພື່ອນ ຫຼື ຄົນຮູ້ຈັກສະເໝີ. ແຕ່ໝູ່ ຫຼື ຄົນຮູ້ຈັກຈະບໍ່ມາຮັບຜິດຊອບນຳພວກເຂົາ, ຈຶ່ງໃຫ້ຄຳແນະນຳໂດຍບໍ່ຕ້ອງຄິດຫຍັງຫຼາຍແລ້ວຈະຍັງຕ້ອງການຄຳແນະນຳແບບນີ້ອີກຢູ່ຫວາ? ຢຸດໜີບັນຫາ. ການຖາມ ແລະ ຕອບຕົນເອງ ຄືໜຶ່ງໃນທັກສະການແກ້ໄຂບັນຫາທີ່ດີເມື່ອຕ້ອງຕັ້ງຄຳຖາມກັບຕົວເອງ ແລະ ຫາຄຳຕອບດ້ວຍຕົນເອງໄດ້. ບໍ່ວ່າຈະຕົກຢູ່ໃນສະຖານະການແບບໃດກໍຈະຜ່ານພົ້ນໄປໄດ້ໂດຍບໍ່ຕ້ອງເພິ່ງພາໃຜ. ຊີວິດຄົນເຮົາເຕັມໄປດ້ວຍການເລືອກ. ດັ່ງນັ້ນຄົງຈະບໍ່ເປັນການເວົ້າເກີນຈິງຖ້າຈະບອກວ່າວິທີ ຫຼື ເນື້ອຫາໃນການຕັ້ງຄຳຖາມຄືຕົວກຳນົດໂລກຂອງເຮົາເອງ. ຄົນທີ່ມີຊີວິດດີ, ຄົນທີ່ມີຄວາມສຸກຄືຄົນທີ່ຕັ້ງຄຳຖາມເກັ່ງ ເພາະຖ້າຕັ້ງຄຳຖາມເປັນຄຳຕອບກໍຈະຍິ່ງມີຄຸນນະພາບ, ເຮັດໃຫ້ໄດ້ໃຊ້ຊີວິດໃນໂລກດ້ວຍລະດັບຈິດໃຈທີ່ສູງ. ຫຼາຍເລື່ອງທີ່ຄິດວ່າເປັນບັນຫາ, ຖ້າແຍກຍ່ອຍອອກມາວ່າມັນມີຄວາມໝາຍແນວໃດ, ຈະຮູ້ວ່າສິ່ງນັ້ນບໍ່ແມ່ນບັນຫາເລີຍ ຈຶ່ງບໍ່ຈຳເປັນຕ້ອງແກ້ມັນ. ໂດຍພື້ນຖານແລ້ວເລື່ອງກຸ້ມໃຈຂອງຄົນເຮົາເປັນພຽງມະໂນພາບເທົ່ານັ້ນ. ຖ້າຄິດໄດ້ເຊັ່ນນີ້, ເລື່ອງກຸ້ມໃຈກໍຈະບໍ່ມີເຫຼືອພຽງເລື່ອງທີ່ສຳຄັນທີ່ຕ້ອງແກ້ໄຂແທ້ໆ ແທນທີ່ຈະໜີຕ້ອງປະເຊີນໜ້າກັບມັນແບບຕົງໆ. ຖ້າຄິດວ່າສຳຄັນແທ້ໆກໍໃຫ້ລົງມືເຮັດ. ແຕ່ຖ້າວ່າມັນບໍ່ສຳຄັນກໍບໍ່ຕ້ອງເຮັດຫຍັງ. ນີ້ຈະຊ່ວຍໃຫ້ຍອມຮັບຕົວຕົນທີ່ແທ້ຈິງ ແລະ ມີແຮງຂັບເຄື່ອນທີ່ຈະໃຊ້ຊີວິດໃນແບບຂອງຕົນເອງ. ຢຸດຄິດລົບ. ຄົນເຮົາມັກມີນິໄສໃນການໃຊ້ຄວາມຄິດບໍ່ຄືກັນ. ຄົນຈຳນວນຫຼາຍທີ່ມັກເຜີຄິດລົບໄປກ່ອນ. ກໍລະນີເຊັ່ນນີ້ຕ້ອງປະເຊີນໜ້າກັບຕົນເອງໃຫ້ຫຼາຍຂຶ້ນຈົນກວ່າຈະໄດ້ຍິນສຽງຕົນເອງ. ຖ້າຝຶກຝົນຈົນສາມາດຕີຄວາມໝາຍສິ່ງຕ່າງໆໄດ້ໃນເງື້ອບວກໃຫ້ເປັນນິໄສໄດ້, ຕໍ່ໃຫ້ໃນອະນາຄົດຈະຕ້ອງພົບເລື່ອງທຸກຍາກລຳບາກກໍຈະກ້າວຜ່ານມັນໄປໄດ້ຢ່າງເຂັ້ມແຂງ. ຄວາມໝັ້ນໃຈນີ້ຈະເຮັດໃຫ້ຄວາມກັງວົນຕໍ່ອະນາຄົດນ້ອຍລົງ. ເບິ່ງຫາຄວາມສຸກໄດ້ບໍ່ວ່າຈະພົບສະຖານະການແບບໃດ. ນັ້ນກໍກາຍເປັນແຮງຂັບເຄື່ອນທີ່ເຮັດໃຫ້ຮູ້ສຶກວ່າອະນາຄົດຈະຕ້ອງສົດໃສມີຄວາມສຸກ. ການຄວບຄຸມການປະເມີນຕົນເອງໂດຍຮູ້ວ່າສິ່ງນີ້ຈະເຮັດໃຫ້ມີຄວາມສຸກຂຶ້ນ, ຕໍ່ໃຫ້ຕ້ອງໄດ້ປະເຊີນໜ້າກັບເຫດການ ຫຼື ສະຖານະການທີ່ບໍ່ຕັ້ງໃຈຢາກໃຫ້ເກີດ. ຖ້າເບິ່ງວ່ານັ້ນຄືປະສົບການທີ່ມີຄວາມໝາຍກໍຈະຍອມຮັບໄດ້ວ່າທຸກເຫດການທີ່ເກີດຂຶ້ນຈະຊ່ວຍໃຫ້ເຕີບໃຫຍ່ຂຶ້ນ. ຖ້າຍອມຮັບເຫດການທຸກຢ່າງໄດ້ເຊັ່ນນີ້, ຄວາມຝັນກັບຄວາມເປັນຈິງຈະແຄບລົງແລ້ວຈະບໍ່ເສົ້າ ຫຼື ສິ້ນຫວັງກັບສິ່ງໃດງ່າຍໆ. ບົດທີ 5 ອ່ານໜັງສື. ຄົນທີ່ຢ້ານການເຮັດສິ່ງໃດໜຶ່ງແບບຄົນດຽວມັກໃຫ້ຄວາມສຳຄັນກັບການຕິດຕໍ່ກັບຄົນອື່ນ ຈຶ່ງໃຊ້ເວລາໄປກັບການໂອ້ລົມ ຫຼື ການໃຊ້ໂຊຊຽວມີເດຍຂ້ອນຂ້າງຫຼາຍ. ເຮັດໃຫ້ມີເວລາອ່ານໜັງສືນ້ອຍລົງ. ຍິ່ງໄປກວ່ານັ້ນ, ຄົນທີ່ປະເຊີນໜ້າກັບຕົວເອງບໍ່ເປັນ, ຍັງບໍ່ອາດເຂົ້າໃຈຄວາມສຳພັນລະຫວ່າງຕົວເອງກັບສັງຄົມ ຫຼື ຕົວເອງກັບຄົນອ້ອມຂ້າງ. ຈິດໃຈຂອງຄົນຈະໝັ້ນຄົງໄດ້ກໍຕໍ່ເມື່ອສາມາດຄວບຄຸມໄລຍະຫ່າງ ແລະ ລະດັບຂອງອິດທິພົນລະຫວ່າງຕົນເອງກັບສັງຄົມ ຫຼື ຕົວເອງກັບຄົນອ້ອມຂ້າງຢ່າງເໝາະສົມ. ແຕ່ເພາະຄົນທີ່ບໍ່ຝຶກປະເຊີນໜ້າກັບຕົນເອງບໍ່ມີຄວາມຮູ້ຫຼາຍພໍ ເຫດການທີ່ເກີດຂຶ້ນໃນສັງຄົມ ຫຼື ທີ່ເກີດຂຶ້ນກັບຕົວເອງ ສົ່ງຜົນກະທົບຕໍ່ຕົວເອງດຽວດາຍ ຈຶ່ງຮູ້ສຶກກັງວົນກ່ຽວກັບສັງຄົມ ຫຼື ຊີວິດຕະຫຼອດເວລາ. ເພື່ອການນີ້ ສິ່ງທີ່ຢາກແນະນຳເປັນອັນດັບແລກກໍຄື ການອ່ານໜັງສື. ປັດຈຸບັນມີໜັງສືທີ່ໃຫ້ຄວາມຮູ້ກ່ຽວກັບການໃຊ້ຊີວິດມີຢູ່ຫຼາຍຫົວ, ດັ່ງນັ້ນ ການອ່ານໜັງສືຈຶ່ງເປັນວິທີຫາຄວາມຮູ້ໃນໂລກນີ້ໄດ້ຢ່າງຄຸ້ມຄ່າ ແລະ ລາຄາບໍ່ແພງຈົນເກີນໄປຖ້າທຽບໃສ່ສິ່ງທີ່ໄດ້ກັບມາ. ຢຸດປ່ອຍໃຫ້ຂໍ້ມູນຊັກຈູງ. ການໃຊ້ເວລາຢູ່ຄົນດຽວດ້ວຍການອ່ານໜັງສືລວມທັງປະໂຫຍດຂອງການອ່ານໄປແລ້ວ, ແຕ່ຄວນເລືອກອ່ານໜັງສືແບບໃດດີ? ແນ່ນອນວ່າຈະອ່ານໜັງສືທີ່ຕົນເອງສົນໃຈກໍໄດ້, ແຕ່ຄວນເລືອກອ່ານໜັງສືທີ່ກ່ຽວກັບສິ່ງທີ່ຈະນຳພາຄວາມສຸກມາໃຫ້ຕົວເອງ ແລະ ຄອບຄົວຈະດີກວ່າ, ເຊັ່ນ ການເລືອກອ່ານໜັງສືດ້ານເສດຖະກິດ, ກົດໝາຍ ຫຼື ສຸຂະພາບ. ຄວາມຮູ້ດ້ານເສດຖະກິດໄດ້ແກ່ການເງິນ, ການລົງທຶນ, ການລົງທຶນໃນຕ່າງປະເທດ, ດອກເບ້ຍ, ລະບົບພາສີ, ກົນລະຍຸດທາງເສດຖະສາດ ແລະ ທຸລະກິດ. ຂໍ້ມູນທັງໝົດທີ່ອາດສົ່ງຜົນຕໍ່ການເງິນໃນຄອບຄົວ, ລວມໄປເຖິງເລື່ອງທີ່ຢູ່ໃກ້ຕົວ ເຊັ່ນ ຫຼັກການເຮັດວຽກຂອງບັດເຄຣດິດ ເຊິ່ງລວມໄປເຖິງການສະສົມຄະເດນ. ການຮັບຮູ້ຂໍ້ມູນເຫຼົ່ານີ້ຈະຊ່ວຍໃຫ້ພົບທາງເລືອກທີ່ເປັນປະໂຫຍດດ້ານການເງິນ ແລະ ຊວນໃຫ້ຄອບຄົວມີຄວາມສຸກຫຼາຍຂຶ້ນ. ການສຶກສາຄວາມຮູ້ດ້ານກົດໝາຍຍັງຊ່ວຍໃຫ້ຕົນເອງບໍ່ຖືກເອົາປຽບ ຫຼື ຕ້ອງພົບກັບຄວາມສ່ຽງຕ່າງໆ. ສຸຂະພາບກໍເປັນເລື່ອງທີ່ສຳຄັນຫຼາຍ, ໂດຍສະເພາະເມື່ອກ້າວເຂົ້າສູ່ໄວ 40 ປີ, ເພາະການມີສຸຂະພາບທີ່ດີເຮັດໃຫ້ໄດ້ເຮັດສິ່ງທ້າທາຍຕ່າງໆ ແລະ ໃຊ້ຊີວິດໄດ້ຢ່າງມ່ວນຊື່ນ. ການທີ່ມີຄວາມຮູ້ເຫຼົ່ານີ້ເປັນເພາະອ່ານໜັງສື, ສື່ສິ່ງພິມຕ່າງໆ ຫຼື ບົດຄວາມໃນອິນເຕີເນັດ, ເຊິ່ງເປັນສິ່ງທີ່ເຮັດບໍ່ໄດ້ໃນຕອນທີ່ພົບປະ ຫຼື ໂອ້ລົມກັບຜູ້ຄົນ. ການຫາເວລາເພື່ອມາອ່ານໜັງສືໃນບ່ອນທີ່ສະຫງົບງຽບໆຄົນດຽວຢູ່ສະເໝີ ເຮັດໃຫ້ມີຄວາມຮູ້ຫຼາຍພໍທີ່ຈະຊ່ວຍໃຫ້ກຳຈັດຄວາມຮູ້ສຶກທີ່ກັງວົນໃນການໃຊ້ຊີວິດໃຫ້ນ້ອຍລົງ. ຢຸດເວົ້າສັ້ນໆ, ຍິ່ງອ່ານໜັງສືຫຼາຍເທົ່າໃດກໍຍິ່ງຮູ້ກົດ ຫຼື ໂຄງສ້າງຂອງສິ່ງຕ່າງໆໃນໂລກນີ້ຫຼາຍຂຶ້ນ, ເຮັດໃຫ້ຜ່ອນຄາຍຄວາມກັງວົນ ແລະ ມີຄວາມຫວັງ. ມີຄວາມຮູ້ຊ່ວຍແກ້ຄວາມກັງວົນ ແລະ ເຮັດໃຫ້ຂ້າມຜ່ານອຸປະສັກໄດ້. ການອ່ານປຶ້ມຍັງເຮັດໃຫ້ຮູ້ຄຳສັບຫຼາຍຂຶ້ນ ແລະ ເຊື່ອມໂຍງກັບຄວາມສຸກຫຼາຍຂຶ້ນ. ທັກສະການນຳເອົາຄວາມຮູ້ມາໃຊ້ໃນຊີວິດຈິງໃຫ້ເກີດຜົນ ຈະນຳໄປສູ່ການໃຊ້ຊີວິດແບບທີ່ຕົວເອງຄາດຫວັງໄດ້ ແລະ ວິທີໜຶ່ງທີ່ຊ່ວຍໃຫ້ທັກສະນີ້ກໍຄືການອ່ານປຶ້ມ. ເດັກນ້ອຍທີ່ອ່ານປຶ້ມໜັງສືມັກມີບຸກຄະລິກຄືກັບຜູ້ໃຫຍ່, ເຊິ່ງໜ້າຈະເປັນເພາະເຂົາຮູ້ວິທີສະແດງອອກທາງອາລົມເພື່ອເຮັດທຳເຂົ້າໃຈຕົວເອງ ແລະ ສັງຄົມໄດ້ດີ. ເຮັດໃຫ້ຕົວເອງຍອມຮັບສ່ວນຕ່າງໆໄດ້ງ່າຍ. ເຮັດໃຫ້ສະແດງອາລົມ ຫຼື ຄວາມຮູ້ສຶກໃນຈິດໃຈອອກມາໄດ້ດີ, ຈຶ່ງສາມາດຈັດການກັບອາລົມນັ້ນໄດ້ງ່າຍ. ຕ່ສະແດງຄວາມກັງວົນຂອງຕົນເອງອອກມາເປັນຄຳເວົ້າບໍ່ໄດ້ ຈະບໍ່ສາມາດລະບຸໄດ້ວ່າສາເຫດຂອງເລື່ອງກຸ້ມໃຈນີ້ຄືສິ່ງໃດ. ເມື່ອບໍ່ຮູ້ສາເຫດຍ່ອມບໍ່ຮູ້ວ່າຕ້ອງເຮັດແນວໃດ ໄດ້ແຕ່ກຸ້ມໃຈຢູ່ແນວນັ້ນຕໍ່ໄປເລື້ອຍໆ. ມະນຸດເຮົາສາມາດຮັບຮູ້ສິ່ງຕ່າງໆໃນໂລກນີ້ ລວມເຖິງຕົວຕົນຂອງເຮົາເອງໄດ້ດ້ວຍຄຳເວົ້າ. ດັ່ງນັ້ນ ຄວາມສາມາດໃນການສະແດງອອກມາເປັນຄຳເວົ້າຈຶ່ງເປັນສິ່ງທີ່ສຳຄັນຫຼາຍ ແລະ ຈະເຮັດໃຫ້ມີຄວາມສຸກໄດ້ຫຼາຍກວ່າຄົນທີ່ສະແດງອອກມາເປັນຄຳເວົ້າບໍ່ໄດ້. ເປັນທີ່ຮູ້ກັນວ່າພາສາຄືເຄື່ອງມືການສື່ສານຂອງມະນຸດ. ຄວາມສາມາດໃນການໃຊ້ພາສາຈຳເປັນຕໍ່ການສ້າງຄວາມສະໜິດກັບຜູ້ຄົນ. ໃນທາງກັບກັນ ຖ້າບໍ່ສາມາດໃຊ້ພາສາໄດ້ດີ ອີກຝ່າຍຈະເຂົ້າໃຈ ຫຼື ເຮັດຕາມທີ່ຕ້ອງການໄດ້ຍາກ. ຢຸດຍຶດຕິດກັບຄວາມຄິດຂອງຕົນເອງ. ປະສົບການຂອງເຮົາອາດເປັນພຽງເລື່ອງໃນອະດີດ, ແຕ່ການທີ່ໄດ້ອ່ານໜັງສືແລ້ວໄດ້ເຫັນກອບຄວາມຮູ້ຄວາມຄິດຂອງຜູ້ຂຽນ ຈະເຮັດໃຫ້ເບິ່ງຍ້ອນກັບໄປຍັງປະສົບການຂອງຕົນເອງອີກເທື່ອ. ເຮັດໃຫ້ໄດ້ຮຽນຮູ້ ໄດ້ນຶກຄິດ ລວມທັງເຫັນບົດຮຽນທີ່ຈະນຳໄປໃຊ້ໃນອະນາຄົດອີກຫຼາຍຢ່າງ. ຕ້ອງບໍ່ປ່ອຍໃຫ້ປະສົບການເປັນພຽງເຫດການທີ່ເກີດຂຶ້ນແລ້ວຜ່ານໄປ ຫຼື ເປັນພຽງຄວາມຊົງຈຳທີ່ຫວນຄືນເທົ່ານັ້ນ. ປະສົບການ, ອຸປະສັກ ແລະ ຄວາມຍາກລຳບາກທີ່ຜ່ານເຂົ້າມາຕ່າງກໍມີຄວາມໝາຍ. ການທີ່ຈະເປັນຄວາມເຂົ້າໃຈກັບປະສົບການ ແລະ ປ່ຽນແປງມັນໃຫ້ເປັນເຮງໃນການກ້າວເດີນຕໍ່ໄປໃນອະນາຄົດໄດ້ ຕ້ອງອາໄສກອບຄວາມຄິດ ຫຼື ຮູບແບບການທຳຄວາມເຂົ້າໃຈທີ່ບໍ່ເຄີຍມີມາກ່ອນ. ຄິດວ່ານີ້ຄືປະໂຫຍດທີ່ສຳຄັນຢ່າງໜຶ່ງຂອງການອ່ານປຶ້ມໜັງສື. ບົດທີ 6 ຄອບຄົວ ຄູ່ຮັກທີ່ມີພະລັງຂອງການກ້າເຮັດຫຍັງແບບຄົນດຽວ ຈະມີຊີວິດຫຼັງການແຕ່ງງານທີ່ດີ. ຄົນທີ່ຮູ້ສຶກສະບາຍເວລາໄດ້ຢູ່ຄົນດຽວຈະຮູ້ວິທີໃຊ້ເວລາຮ່ວມກັບຜູ້ອື່ນໃຫ້ຮູ້ສຶກສະບາຍເຊັ່ນກັນ. ເພາະພະລັງຂອງການກ້າເຮັດຫຍັງແບບຄົນດຽວຈະນຳໄປສູ່ຄວາມເຂົ້າໃຈ, ໃສ່ໃຈ ແລະ ຍອມຮັບອີກຝ່າຍ, ເຮັດໃຫ້ທັງສອງຕ່າງຮັກສາໄລຍະຫ່າງໃນລະດັບທີ່ພໍເໝາະສົມ. ການຮູ້ເວລາສ່ວນຕົວ ຫຼື ພື້ນທີ່ສ່ວນຕົວເປັນສິ່ງສຳຄັນ, ເຮັດໃຫ້ບໍ່ເຂົ້າໄປລົບກວນອີກຝ່າຍ. ຄົນທີ່ມ່ວນຊື່ນກັບການເຮັດຫຍັງແບບຄົນດຽວເທົ່ານັ້ນທີ່ຈະເຂົ້າໃຈຈຸດນີ້. ຖ້າມີພະລັງຂອງຄວາມກ້າເຮັດຫຍັງແບບຄົນດຽວ ຕໍ່ໃຫ້ແຕ່ງງານແລ້ວກໍບໍ່ສູນເສຍອິດສະຫຼະ. ການແຕ່ງງານຊ່ວຍໃຫ້ມີທາງເລືອກໃນການໃຊ້ຊີວິດຫຼາຍຂຶ້ນຕ່າງຫາກ, ນັ້ນໝາຍເຖິງເວລາຢາກຢູ່ຄົນດຽວກໍສາມາດເລືອກຢູ່ຄົນດຽວໄດ້. ເວລາຢາກຢູ່ດ້ວຍກັນກໍສາມາດຢູ່ນຳກັນໄດ້. ຢຸດເບິ່ງການແຕ່ງງານທີ່ຜົນປະໂຫຍດ. ຜູ້ຊາຍຕ້ອງການຄວາມອົບອຸ່ນແບບສັນຊາດຕະຍານຄວາມເປັນແມ່ຈາກຜູ້ຍິງ. ສ່ວນຜູ້ຍິງຕ້ອງການຄົນທີ່ເອົາໃຈໃສ່ໃຫ້ຄວາມສຳຄັນກັບຕົວເອງ. ແມ່ນຢູ່ວ່າລາຍໄດ້ບໍ່ແມ່ນສິ່ງທີ່ຈະລະເລຍໄດ້, ແຕ່ສິ່ງທີ່ສຳຄັນກວ່າເງິນຄືຄວາມຮູ້ສຶກໃສ່ໃຈ ແລະ ເຂົ້າອົກເຂົ້າໃຈທີ່ມີໃຫ້ຝ່າຍຍິງຕ່າງຫາກ. ດັ່ງນັ້ນ ຜູ້ຍິງດີໆຈຶ່ງບໍ່ມັກເຂົ້າຫາຄົນທີ່ເອົາຕົວເອງເປັນສູນກາງ ແລະ ເວົ້າວ່າຖ້າແຕ່ງງານຈະບໍ່ສາມາດໃຊ້ເງິນ ແລະ ໃຊ້ເວລາຂອງຕົນເອງໄດ້ຢ່າງອິດສະຫຼະ. ນອກຈາກນີ້ ສະເໜ່ໃນຕົວຂອງຜູ້ຊາຍອີກຢ່າງທີ່ຜູ້ຍິງມັກກໍຄື ທ່າທາງທີ່ກຳລັງເຮັດບາງສິ່ງບາງຢ່າງດ້ວຍຄວາມຕັ້ງອົກຕັ້ງໃຈ. ຄົນສ່ວນຫຼາຍມັກບໍ່ຕັ້ງໃຈກັບຄວາມຝັນ ຫຼື ເປົ້າໝາຍ ຈຶ່ງກະທຳດ້ວຍການເຮັດແບບເຄິ່ງໆກາງໆ. ດັ່ງນັ້ນ ຄົນທີ່ພະຍາຍາມເຮັດສິ່ງໃດດ້ວຍຄວາມຕັ້ງໃຈເຕັມທີ່ຈຶ່ງສະຫງ່າງາມກວ່າຄົນທີ່ເຮັດແບບເຄິ່ງໆກາງໆ. ໂດຍພື້ນຖານຂອງການແຕ່ງງານຄືຄວາມຮັກ, ຄວາມເຄົາລົບ ແລະ ການນັບຖືທີ່ມີໃຫ້ອີກຝ່າຍ ຫຼື ຈະເອີ້ນວ່າຄວາມຮູ້ສຶກຢາກໃຫ້ກໍເປັນໄດ້. ດັ່ງນັ້ນຈຶ່ງກ່າວໄດ້ວ່າຄົນທີ່ບໍ່ມີຄວາມຄິດຂອງການໃຫ້ຈຶ່ງບໍ່ເໝາະທີ່ຈະແຕ່ງງານ. ຢຸດຖາມລູກວ່າໄດ້ໝູ່ເພື່ອນໄໝລະວ່າ. ຊີວິດຂອງເດັກນ້ອຍກໍຈຳເປັນຕ້ອງມີເວລາຢູ່ຄົນດຽວເຊັ່ນດຽວກັນກັບຜູ້ໃຫຍ່. ຖ້າການຢູ່ຄົນດຽວເປັນສິ່ງທີ່ຂາດບໍ່ໄດ້ ຖ້າຈະໃຫ້ເດັກນ້ອຍໄດ້ປະເຊີນໜ້າກັບຄວາມຮູ້ສຶກພາຍໃນໃຈ ແລະ ຄົ້ນພົບຕົວເອງຂອງຕົນເອງ, ພັດທະນາການທາງຈິດໃຈບາງຢ່າງຈະເກີດໄດ້ເວລາທີ່ຢູ່ຄົນດຽວເທົ່ານັ້ນ. ເດັກທີ່ມີເວລາປະເຊີນໜ້າກັບຕົວເອງນ້ອຍຈະບໍ່ຮູ້ວ່າຄວນຮັກສາໄລຍະຫ່າງລະຫວ່າງຕົນເອງກັບຄົນອື່ນແນວໃດ ຫຼື ໄລຍະຫ່າງຕົວເອງກັບໂລກພາຍນອກແນວໃດ. ເຮັດໃຫ້ຕ້ອງຮູ້ສຶກໂດດດ່ຽວ ແລະ ພົບແຕ່ບັນຫາຕ່າງໆຫຼາກຫຼາຍ. ບາງເທື່ອການທີ່ເດັກຈະຮຽນຮູ້ສິ່ງຕ່າງໆ ຢ່າງເລິກເຊິ່ງກໍຕ້ອງອາໄສການຢູ່ຊື່ໆ ເພາະການໄດ້ຈົດຈ່ອກັບບາງສິ່ງເປັນເວລາດົນໂດຍບໍ່ມີຫຍັງມາລົບກວນຍັງຈຳເປັນຕໍ່ກິດຈະກຳດ້ານຄວາມຄິດສ້າງສັນສຳລັບເດັກນຳ. ນອກຈາກນີ້ຍັງມີນັກວິຊາການທີ່ກ່າວວ່າ ການໄດ້ພັກຄົນດຽວເປັນສິ່ງທີ່ສຳຄັນຢ່າງຍິ່ງ ເພາະມີສ່ວນຊ່ວຍໃຫ້ເສີມສ້າງລະບົບພູມຄຸ້ມກັນ ແລະ ປັບການເຮັດວຽກຂອງທຸກສ່ວນໃນຮ່າງກາຍໃຫ້ດີຂຶ້ນ, ຂະນະທີ່ເດັກເຂົາຈະຮຽນຮູ້ສິ່ງທີ່ຕົນເອງເຮັດໄດ້ໄປເທື່ອລະຢ່າງ. ຜ່ານການລອງຜິດລອງຖືກ, ພຶດຕິກຳເຊັ່ນນີ້ຈະສົ່ງເສີມຄວາມສາມາດໃນການຈົດຈ່ອກັບສິ່ງໃດສິ່ງໜຶ່ງ ແລະ ປະສົບການນີ້ຈະສອນໃຫ້ເຂົາຮູ້ວ່າ ຄ່ອຍເຮັດໄດ້ເກີດເປັນຄວາມໝັ້ນໃຈໃນຕົວເອງ. ຖ້າເດັກນ້ອຍຄົນໃດກຳລັງຫຼິ້ນຄົນດຽວຢ່າງໃຈຈົດໃຈຈ່ອ, ສິ່ງທີ່ສຳຄັນທີ່ຕ້ອງເຮັດຄື ເຝົ້າເບິ່ງຢູ່ຢ່າງຫ່າງໆ ເພາະການໄດ້ຫຼິ້ນຄົນດຽວເປັນສິ່ງທີ່ຈຳເປັນຕໍ່ການພັດທະນາຂອງເດັກ. ການເຂົ້າໄປລົບກວນເວລາທີ່ເດັກກຳລັງຫຼິ້ນຄົນດຽວ ອາດກາຍເປັນການລົບກວນໃນການສ້າງຕົວຕົນຂອງເດັກໄດ້. ກ້າທີ່ຈະບອກກັບລູກວ່າ ຖ້າບໍ່ມີໝູ່ກໍບໍ່ເປັນຫຍັງ. ຄວາມສາມາດການເຂົ້າສັງຄົມຄື ການເປັນໜຶ່ງໃນສະມາຊິກຂອງກຸ່ມ ແລະ ປະຕິບັດຕົນໄດ້ຢ່າງເໝາະສົມໃນກາງຄວາມສຳພັນລະຫວ່າງບຸກຄົນທີ່ຊັບຊ້ອນໃນກຸ່ມຄົນນັ້ນ. ຈະເອີ້ນວ່າເປັນການເຮັດຕົນເອງໃຫ້ກົມກືນໄປກັບຄົນອ້ອມຂ້າງກໍໄດ້. ການໄດ້ໝູ່ເພື່ອນໃໝ່ໃນສະພາບແວດລ້ອມໃໝ່ຄືສິ່ງທີ່ບົ່ງບອກວ່າສາມາດຈະໃຊ້ຊີວິດໃນສັງຄົມນັ້ນໆໄດ້. ດ້ວຍເຫດນີ້ພໍ່ແມ່ຈຶ່ງມັກກັງວົນວ່າລູກຂອງຄົນເອງຈະມີໝູ່ຫຼືບໍ່. ດັ່ງນັ້ນ ຕໍ່ໃຫ້ລູກຍັງບໍ່ມີໝູ່, ສິ່ງທີ່ພໍ່ແມ່ເຮັດໄດ້ຄືລົບຄວາມເຊື່ອທີ່ວ່າ ຄົນທີ່ບໍ່ມີໝູ່ຄືຄົນທີ່ບໍ່ມີຄ່າອອກໄປຈາກຄວາມຄິດຂອງລູກ ແລະ ໃຫ້ຄວາມຮູ້ສຶກນ້ອຍເນື້ອຕ່ຳໃຈນັ້ນຫາຍໄປ. ທີ່ຍຶດຕິດທາງໃຈຂອງລູກມີພຽງພໍ່ແມ່ເທົ່ານັ້ນ. ໂລກຂອງເຮົາມັກສອນໃຫ້ຄົນຕິດວ່າໝູ່ເພື່ອນຄືສິ່ງທີ່ສຳຄັນ ຫຼື ຄົນທີ່ບໍ່ມີໝູ່ຄືຄົນມີບັນຫາ. ແຕ່ພໍ່ແມ່ເທົ່ານັ້ນທີ່ຈະຍອມຮັບໃນຕົວລູກ ແລະ ສາມາດໃຫ້ຄວາມໝັ້ນໃຈແກ່ລູກໄດ້. ຖ້າບໍ່ມີໝູ່ເພື່ອນ, ລູກກໍເປັນຄົນທີ່ວິເສດຫຼາຍ. ເຖິງຈະມີໝູ່ນ້ອຍກໍບໍ່ເປັນຫຍັງ, ຮັກສາໝູ່ເຫຼົ່ານັ້ນໄວ້ໃຫ້ດີກໍພໍ. ຈຳນວນໝູ່ບໍ່ໄດ້ວັດຄຸນຄ່າຄວາມເປັນຄົນໄດ້. ບົດສົ່ງທ້າຍ. ໂຊກຊະຕາຄືສິ່ງທີ່ສ້າງຂຶ້ນມາດ້ວຍຕົນເອງ ຈາກການຟັງສຽງພາຍໃນຈິດໃຈຂອງຕົນເອງ. ບາງຄົນມັກເວົ້າວ່າທີ່ຊ່ວຍເຫຼືອບໍ່ໄດ້ກໍເປັນໂຊກຊະຕາ ແລ້ວກໍຍອມແພ້ຕໍ່ເຫດການ ຫຼື ສະຖານະການທີ່ເກີດຂຶ້ນກັບຕົວເອງ, ແຕ່ແທ້ຈິງແລ້ວໂຊກຊະຕາຄື ການເລືອກທີ່ຈະໃຊ້ຊີວິດໃນແບບຂອງຕົນເອງຕ່າງຫາກ. ການຍອມຮັບໂດຍລຳພັງແມ່ນພື້ນຖານຂອງຊີວິດທີ່ມີຄວາມສຸກ. ຄົນທີ່ປູກຝັງຕົນເອງຢ່າງເໝາະສົມໂດຍມີຄວາມຮັບຜິດຊອບຕໍ່ຕົນເອງເປັນພື້ນຖານ ແລະ ນັ້ນເກີດຂຶ້ນໄດ້ຈາກການປະເຊີນໜ້າກັບຈິດໃຈຂອງຕົນເອງໂດຍລຳພັງ. ເອີ້ນຂະບວນການພາຍໃນເຊັ່ນນີ້ວ່າການສະທ້ອນຕົວຕົນ. ນີ້ຄືສິດທິພິເສດທີ່ມີໃນມະນຸດເທົ່ານັ້ນ. ເອີ້ນໄດ້ວ່າເປັນເຫດການທີ່ແບ່ງແຍກມະນຸດອອກຈາກສັດອື່ນໆ, ເປັນພະລັງທີ່ເຮັດໃຫ້ເບິ່ງຫາຄວາມສຸກພົບ ບໍ່ວ່າຈະຕ້ອງປະເຊີນກັບສະຖານະການແບບໃດກໍຕາມ. ນີ້ຄືພະລັງທີ່ເກັ່ງກ້າທີ່ສຸດທີ່ຈະຊ່ວຍໃຫ້ຂ້າມຜ່ານມັນໄປໄດ້ ບໍ່ວ່າຈະຢູ່ໃນຍຸກໃດ ຫຼື ສະພາບແວດລ້ອມແບບໃດກໍຕາມ. ຂະບວນການພາຍໃນຈິດໃຈຈະເຮັດໃຫ້ໄດ້ຝຶກຈິດໃຈຂອງຕົນເອງຈົນມີລະດັບຈິດໃຈທີ່ສູງຂຶ້ນ. ຖ້າທ່ານສາມາດຟັງມາຮອດຕອນນີ້ ສະແດງວ່າທ່ານມີຄວາມອົດທົນທາງດ້ານຈິດໃຈເປັນຢ່າງສູງ ແລະ ແນ່ນອນວ່າທ່ານສາມາດທີ່ຈະສຳເລັດໃນຄວາມຝັນ ແລະ ເປົ້າໝາຍອັນຍິ່ງໃຫຍ່ຂອງທ່ານອີກດ້ວຍ. ໃຫ້ຄືກັບທີ່ທ່ານສາມາດຟັງຄລິບນີ້ຈົບ, ເຊິ່ງທັງສອງຂອງພວກເຮົາກໍຫວັງຢ່າງຍິ່ງວ່າ ພວກທ່ານຈະໄດ້ສາລະດີໆ, ມີປະໂຫຍດ, ເປັນອາຫານທີ່ດີໃຫ້ແກ່ສະໝອງ, ເພື່ອຈະນຳເອົາຄວາມຮູ້ເຫຼົ່ານີ້ໄປພັດທະນາຊີວິດຂອງພວກທ່ານໃຫ້ປະສົບຄວາມສຳເລັດຍິ່ງໆຂຶ້ນ. ສຸດທ້າຍນີ້, ຖ້າພວກທ່ານຄິດເຫັນວ່າເນື້ອຫາທີ່ພວກເຮົານຳສະເໜີນີ້ມີປະໂຫຍດ, ສາລະ, ກໍຢ່າລືມກົດໄລ, ກົດແຊໃຫ້ຄົນທີ່ທ່ານຮັກ, ກົດຫົວໃຈ, ກົດຕິດຕາມໃຫ້ພວກເຮົາແດ່ເດີ້.